什么？先学这个吧。 今天是几个人啊？ 应该今天是全都会在这里吧？应该。现在有三个人在这边。是吧？五个人吗？这里还有吗？还是？等一下，我看一下，还有个同学，OK，好，全都在线了。我们今天来看一下这个，这个 ສັນຍາແຮງງານ。不知道你们之前有没有接触到这样的文件？ 没有。 没有是吧？好，其他同学呢？接触过吗？比如说，我们一个公司，然后想招员工，然后招完之后呢，如果我们选人了，我们要看一下这个合同，双方都要理解一下合同的内容，然后再签。然后如果发生了什么冲突，我们就可以以这个劳动合同去解决问题。 好，我们看一下 ອັນນີ້ແມ່ນໜ້າຕາຂອງອັນນ່າ ໃບ ຫຼືວ່າໜັງສືສັນຍາແຮງງານເນາະ ສະບັບພາສາລາວ ມັນຈະເປັນແບບນີ້ເນາະ. ອາຈານໃຫ້ເບິ່ງຄ່າວໆກ່ອນ ມັນຈະແບ່ງເປັນສອງສາມພາກສ່ວນເນາະ. ພາກສ່ວນທີໜຶ່ງ ຫຼັງຈາກທີ່ມີຂໍ້ມູນຕ່າງໆແລ້ວເນາະ ອັນນີ້ພາກສ່ວນທີໜຶ່ງແມ່ນຂໍ້ຕົກລົງທົ່ວໄປ ລະຫວ່າງນາຍຈ້າງກັບລູກຈ້າງຕົກລົງກັນແບບໃດຊີ້ນະເນາະ. ພາກສ່ວນທີສອງ ພັນທະຂອງຜູ້ໃຊ້ແຮງງານເນາະ ແລະ ພາກສ່ວນທີສາມແມ່ນພັນທະຂອງຜູ້ອອກແຮງງານ. ຜູ້ໃຊ້ແຮງງານກັບຜູ້ອອກແຮງງານມັນຕ່າງກັນເນາະ ມັນຕ່າງກັນ ແລ້ວກໍຈະມີລາຍເຊັນຂອງສອງຝ່າຍດັ່ງນີ້ເນາະ. ອັນນີ້ຄືເນື້ອໃນພາສາລາວຈະເປັນລັກສະນະນີ້. ສ່ວນຂໍ້ມູນອາຈານບໍ່ໄດ້ຕື່ມໃສ່ເນາະ ມີແຕ່ອາຈານເອົາແບບຟອມໃຫ້ເບິ່ງເນາະ. ອັນນີ້ຄຳຂວັນ ແຕ່ອັນນີ້ມັນບໍ່ມີເຄື່ອງໝາຍກາຊາດເນາະ ເພາະວ່າອັນນີ້ສັນຍາແຮງງານນີ້ອາດຈະເປັນລະຫວ່າງບຸກຄົນກັບບໍລິສັດເນາະ ສະນັ້ນມັນຈະບໍ່ໄລ່ວ່າເປັນເອກະສານທາງການ 100% ເນາະ ແຕ່ເປັນເອກະສານທີ່ໃຊ້ສະເພາະດ້ານ ໂດຍສະເພາະທາງບໍລິສັດບໍ່ ຫຼືວ່າທຸລະກິດໃດໜຶ່ງເນາະ ທີ່ມີການຈ້າງ ທີ່ມີລູກຈ້າງ ທີ່ມີນາຍຈ້າງຫັ້ນນະເນາະ ຈະມີແຕ່ຄຳຂວັນ ແລ້ວກໍຂຽນໃສ່ເລີຍ ສັນຍາແຮງງານເນາະ ສັນຍາແຮງງານ ສັນຍາ 中文怎么说？ 合同。 合同 ເນາະ 合同 ແຮງງານນະ 劳动。 劳动 劳动 ເນາະ 劳动 ແຮງງານ 或者劳动力也可以 ເນາະ。然后这里 这边是 ທີ່ຕັ້ງຂອງອັນຫົວໜ່ວຍແຮງງານເນາະ ຕໍ່ມາແມ່ນທີ່ຢູ່ຂອງຜູ້ອອກແຮງງານເນາະ ໝາຍຄວາມວ່ານີ້ຊື່ບໍລິສັດແມ່ນຢູ່ໃສເນາະ ອັນນີ້ແມ່ນຊື່ຂອງນາຍຈ້າງ ທີ່ຢູ່ຂອງນາຍຈ້າງ ອັນນີ້ແມ່ນທີ່ຢູ່ຂອງລູກຈ້າງເນາະ ຄັນຊິເວົ້າໃຫ້ງ່າຍໆກໍເປັນປະມານນີ້ເນາະ. ຕົວຢ່າງວ່າທີ່ຕັ້ງຫົວໜ່ວຍແຮງງານ ທີ່ຕັ້ງ ເຮົາເຫັນມາແລ້ວເນາະ 位置 ຫຼືວ່າແມ່ນແຫຼະ 地址 位置 ກໍໄດ້ເນາະ. ຫົວໜ່ວຍເດ ຫົວໜ່ວຍ 这里怎么说？ 单位吗？ 单位 တူ 单位 ຫົວໜ່ວຍ ຫຼືວ່າໜ່ວຍງານເນາະ 单位 ແມ່ນຫົວໜ່ວຍ ຫຼືໜ່ວຍງານ ຕົວນີ້ ໂອເຄ. ຕໍ່ມາແມ່ນຊື່ຫົວໜ່ວຍແຮງງານເນາະ ໝາຍຄວາມວ່າຕ້ອງໃສ່ຊື່ບໍລິສັດອັນນີ້ນະເນາະ. ຖະໜົນ ບ້ານ ຖະໜົນ 怎么说？ຖະໜົນ 怎么说？ 什么什么路。 ໂອເຄ 道路 道路 ໂອເຄ ອາຈານລອງຖາມທຸກຄົນເບິ່ງ ຄຳວ່າເສັ້ນທາງ ຫຼືວ່າຖະໜົນນະ ຢູ່ໃນພາສາຈີນນະ ມີຈັກແບບເວົ້າ ນອກຈາກຄຳວ່າ 路 道路 ແລ້ວມີຫຍັງຕື່ມ？还有什么？ 渠道 渠道 ຫົນທາງ 渠道 公路 渠道 ແມ່ນອັນນ່າ ຊ່ອງທາງ ບໍ່ແມ່ນຫົນທາງ. ອໍ 比如说这是我赚钱的渠道。 ອໍ ຊ່ອງທາງ ຊ່ອງທາງ ແມ່ນແຫຼະ ຊ່ອງທາງຫັ້ນນະ ສຳນຽງວຽງຈັນນະ ຊ່ອງທາງ ຊ່ອງທາງເນາະ. ໂອເຄ ຖະໜົນ 路 道路 还有什么？还有街。 哦，对，街。 เนาะ 还有街是吧？什么什么什么街。好。这个就不用说了啊，这个 ເຮືອນເລກທີ່ເດ? ເຮືອນ 怎么说 ເຮືອນ? 房子。 房子 ເຮືອນເນາະ. 那家 家呢？ 家也是房子，家也是ເຮືອນ。 家也是ເຮືອນ。但是很多人都说ບ້ານເນາະ ອັນນະ ສຳນຽງມີແຕ່ລະບ້ານ ຢູ່ບ້ານນີ້ ບ້ານນັ້ນ ບ້ານເຂົາ ເຂົາຢູ່ບ້ານຈັ່ງຊີ້ນະ. ຄວາມຈິງມັນຢູ່ເຮືອນ ມັນຈຶ່ງຖືກເນາະ ຄວາມຈິງພາສາລາວ. ໂອເຄ ເລກທີ່ 号。 好，号 编号或者号码都可以啊。OK，这是这里的简单的一些单词给你们翻译一下。我们看一下 ຂໍ້ຕົກລົງທົ່ວໄປ ຂໍ້ຕົກລົງ 协议。 怎么说？协议。好，协议。ທົ່ວໄປ呢？ທົ່ວໄປ ທົ່ວໄປ 普遍。 OK，普遍和普通。 普通，普通协议吗？ 那 ອັນນະ 普遍 ຫັ້ນນະ 比如说以前手机很贵，那20年前只有年轻人或者只有有钱人才有能力买手机，但是现在老挝人也富裕了，大家都能买得起手机了。所以我们说，在老挝手机很普及ເນາະ 很普及 ໝາຍຄວາມ ໃຜໆກໍສາມາດຊື້ໄດ້ແລ້ວ ທົ່ວໄປຊີ້ນະ. ໂອເຄ ຂ້າພະເຈົ້າ 本人。 我ກໍໄດ້ ຫຼື 本人ກໍໄດ້ເນາະ 我ເລີຍກໍໄດ້. ໂອເຄ ໄດ້ຕົກລົງເຫັນດີ ຕົກລົງເຫັນດີກໍໄດ້ໄປ. 怎么说？ 同意。 同意 很简单，同意就完了ເນາະ. ໂອເຄ ວິຊາສະເພາະໄປແລ້ວ. 你看，为什么这里用ພວກຂ້າພະເຈົ້າ？因为这里有两个人，所以叫ພວກຂ້າພະເຈົ້າເນາະ. ລະບຸໄວ້ ລະບຸ ເອີ 什么呀？ ລະບຸໄວ້ 在什么什么ເນາະ. 注明吗？ລະບຸ，说明。 ລະບຸ 不是说明。在什么什么，在什么什么内容上。 定。 定，对，定ເນາະ 定 ຫຼືວ່າ 写定ກໍໄດ້。 写定吗？ ໂອເຄ ແມ່ນແຫຼະ. 然后我们看一下这里 ພັນທະຂອງຜູ້ໃຊ້ງານ ພັນທະ ພັນທະ 什么意思？ 责任吗？ 什么？ 责任。 责任ແມ່ນຄວາມຮັບຜິດຊອບເນາະ. 义务。 对，义务，义务，义务教育 ໝາຍຄວາມວ່າພັນທະໃນການຮຽນເນາະ. 义务 义务ແມ່ນພັນທະເດີ ໃຫ້ຈື່ໄວ້ ດຽວອາຈານຊິໃຫ້ເບິ່ງຄຳສັບຕື່ມເນາະ. ບາດນີ້ມັນມີຄຳວ່າມີກຳນົດກັບບໍ່ມີກຳນົດ 怎么说？ມີກຳນົດ 有效期。 有效期或者有限期ເນາະ. 限期。 限期. ບາດນີ້ບໍ່ມີກຳນົດເດ້. 没有限期啊，无限期。 无限期. ມີຄຳໜຶ່ງເນາະ ມີຄຳໜຶ່ງ ຖ້າວ່າມັນເປັນກຳນົດຕາຍໂຕຫັ້ນນະ ຕົວຢ່າງວ່າ 我每天8点整起床ເນາະ ກຳນົດທີ່ແນ່ນອນ ຕື່ນກ່ອນກໍບໍ່ໄດ້ ຕື່ນຫຼັງ ຕ້ອງແມ່ນ 8点整ຫັ້ນນະ ມີຄຳໜຶ່ງທີ່ວ່າກຳນົດຕາຍໂຕ. ໂອເຄ ວ່າພວກນ້ອງເວົ້າຄຳວ່າກຳນົດຕາຍໂຕ ໃນຄຳນີ້ນະ ຊິວ່າໃດ? ກຳນົດຕາຍໂຕ. ກຳນົດຕາຍໂຕ. 对。 定期。 定期 ໂອເຄ 定期 ກຳນົດ ຍັງມີຄຳວ່າຕາຍໂຕຕື່ມບາດນີ້ນະ. ກຳນົດຕາຍໂຕ. 对，ຕາຍໂຕ 怎么说？ 不知道。固定吗？固定。 对，固定，固定ເນາະ 固定 固定ແມ່ນອັນນັ້ນຕາຍໂຕເນາະ 有固定时间ຊີ້ນະ ມີກຳນົດຕາຍໂຕເນາະ. 好 ບາດນີ້ເງື່ອນໄຂ ຫຼືຄ່າແຮງງານເທົ່າກັບເງື່ອນໄຂ 条件。 条件ເອົາ ຄ່າແຮງງານ. 劳动费。 劳动费，好，除了劳动费之外，还有什么？还可以是啊，怎么翻译？ 待遇。 待遇，薪酬。 工资。 工资。还有吗？ 想不起来。 你们有没有听说过那个薪资？ 薪资，没有，只有薪酬。 薪资也是那个工资的意思啊。OK. ອັນນີ້ມັນ ຮູບແບບຂອງມັນເປັນລັກສະນະນີ້ເນາະ ລັກສະນະນີ້ ເວົ້າໄປແລ້ວເນາະ ໄລຍະຂອງການທົດສອບຄວາມສາມາດ ໂອເຄ ການທົດສອບ 怎么说？ ทดสอบ 什么验？测验。 测验 ໂອເຄ ການທົດສອບກໍວ່າໄດ້ 测验 或者那个 ການທົດສອບເນາະ 试用期 ຫັ້ນນະ ໄລຍະຂອງການເນາະ 比如说我们要去工作的话 ໄລ ຍະເວລາການທົດສອບ ອໍ 试用期 ຄວາມສາມາດ 对，我们要经过那个试用期，2个月或者1个月或者3个月，都那个要看公司的规定啊。 还有这里 ຮູບແບບການເບີກຈ່າຍເງິນເດືອນ ໂອເຄ ເງິນເດືອນ ເມື່ອກີ້ອາຈານເວົ້າໄປແລ້ວເນາະ ວ່າ 薪资、工资、薪酬、报酬 等等等 ບັດນີ້ມາເບິ່ງຄຳວ່າການເບີກຈ່າຍເປັນຄຳນາມ ເບີກຈ່າຍເປັນກິລິຍາເນາະ ເບີກຈ່າຍຊິວ່າໃດ? 发工资。 发 ເນາະ 发 或者发放也可以ເນາະ 发工资 ຮູບແບບເດ? 方式。 方式或者形式ເນາະ 形式。 ໂອເຄ ເປັນເດືອນ ຕາມກຳນົດ ຕາມການຜະລິດເນາະ ອັນນີ້ນະ ເວລາໄປເຮັດວຽກກັບບໍລິສັດໃດຕ້ອງເບິ່ງລະອຽດເນາະ ອັນນີ້ເຮົາ ມັນເວົ້າເລື່ອງ ຄວາມຫຍັງ ເຂົາວ່າຄວາມຖືກຕ້ອງທາງກົດໝາຍເນາະ ຖ້າວ່າສັນຍາໄປແບບໃດ ເວລາມີບັນຫາມັນກໍຕ້ອງໄດ້ແກ້ໄຂຕາມນັ້ນເນາະ ສະນັ້ນເວລາຊິເຮັດວຽກຫຍັງຕ້ອງເບິ່ງສັນຍາດີໆເນາະ ຖ້າວ່າບໍ່ໝັ້ນໃຈຫັ້ນນະ ໃຫ້ຖາມກັນລະອຽດກ່ອນເນາະ ເພາະວ່າມີບາງບໍລິສັດມັນຍັງຈະຈ່າຍເງິນເປັນຊົ່ວໂມງບໍ ເປັນອາທິດ ເປັນເດືອນ ເປັນປີກໍວ່າກັນໄປນະ ສ່ວນຫຼາຍກໍເປັນເດືອນຫັ້ນແຫຼະ ແຕ່ນີ້ເຮົາຕ້ອງຮູ້ລະອຽດ ເຫັນບໍ່ ຢູ່ລາວເຮົາດຽວນີ້ມັກເຈີພວກທີ່ວ່າ ກຳມະກອນເນາະ ຄືຢູ່ໂຊລາເຊວ ຢູ່ອຸດົມໄຊກັນນີ້ ຊ່ວງນີ້ເປັນຂ່າວເນາະ ຈີນບໍ່ຈ່າຍເງິນຫັ້ນນະ ແລ້ວກໍຊ່ວງກ່ອນໆນີ້ກໍມີບໍລິສັດຂຸດຄົ້ນບໍ່ແຮ່ຢູ່ຫຼັກ 5 ນີ້ນະ ເປັນຫຼັກ 5 ດອກ ຢູ່ແຖວຫຼັກ 6 ຫຼັກ 7 ນີ້ນະເນາະ ກໍເຂົາເຈົ້າບໍ່ຈ່າຍເງິນມາ 2-3 ປີນະ ເຮົາຕ້ອງເບິ່ງສັນຍາ ຖ້າເຮົາມີສັນຍານະ ສາມາດຟ້ອງຮ້ອງກັນໄດ້ເນາະ ມັນຖືກຕ້ອງຕາມກົດໝາຍ ໂອເຄ ບັດນີ້ເງິນອຸດໜູນປະເພດຕ່າງໆ ມາເວົ້າເລື່ອງເງິນອຸດໜູນເບິ່ງ. อุดหนุน 是不是那个什么什么？ ເງິນອຸດໜູນ 怎么说？ 待遇吗？ 待遇 待遇 ມັນຄັນຊິແປໃຫ້ຕົງ ໃຫ້ມັນຄ່າຕອບແທນເນາະ 待遇 ຫຼືວ່າເງິນເດືອນ 福利 ເງິນອຸດໜູນມັນຫຍັງ ນອກເໜືອຈາກເງິນເດືອນຫັ້ນນະ? 补贴。 补贴 对 补助 补贴。 OK，补助、补贴，还有什么？ 福利吗？ 什么？ 福利可以吗？ 福利 ມັນສະຫວັດດີການເນາະ ສະຫວັດດີການກໍອາດຈະເປັນໜຶ່ງໃນການອຸດໜູນກໍເປັນໄດ້ເນາະ ດຽວຢູ່ທຳສັບຢູ່ລຸ່ມ ອາຈານຈະອະທິບາຍເພີ່ມເຕີມຕື່ມເນາະ ຢູ່ຫັ້ນ ໂອເຄ ແລ້ວມາຢູ່ນີ້ແບ່ງຖືວ່າເງິນອຸດໜູນເກີດລູກບໍ ເງິນອຸດໜູນນີ້ອຸດໜູນນັ້ນຫັ້ນນະ ມັນກໍມີເນາະ ເກີດລູກນີ້ຊິຮູ້ລະເນາະ. ເກີດລູກ 中文怎么说？ 生孩子，生育。 生孩子，对，OK，直接生孩子，如果想不出来，叫生孩子也可以ເນາະ. ຢູ່ນີ້ມີຄຳວ່າ ທາດເບື່ອ ທາດເບື່ອ 这里有 ທາດເບື່ອ 中文怎么说？ 什么毒？ 对，毒，毒品ເນາະ 毒或者毒品 ໂອເຄ ເຈັບເປັນເນາະ ເຈັບເປັນ ເຮົາໃຊ້ຄຳໃດ? 生病。 生病 ໂອເຄ 生病 ບັດນີ້ເງິນອຸດໜູນເຮັດວຽກກາງຄືນ ຄຳວ່າວຽກກາງຄືນ 怎么说？夜班。 夜班 ໂອເຄ ວຽກກາງຄືນ ໝາຍຄວາມວ່າຄົນທີ່ເຮັດວຽກກະກາງຄືນ ເວລາກາງຄືນ ເຮົາເອີ້ນວ່າ 夜班 ເນາະ 夜班 ໂອເຄ ບັດນີ້ເຮັດວຽກເປັນອັນນັ້ນເລີຍ ເປັນວຽກເພີ່ມ ມັນກໍເຮັດວຽກເພີ່ມໂມງ ຫຼືມື້ ໂອເຄ ວຽກເພີ່ມ ວຽກເສີມ ແມ່ນເຮົາວ່າໃດ? 加班吗？ ອໍ 对 加班 对 ພາສາລາວເອີ້ນວ່າ OT ຕາມພາສາອັງກິດ ເງິນ OT ເນາະ ທີ່ແທ້ມັນເປັນອັນນະ 加班费 ເນາະ 加班 ເຮັດວຽກເພີ່ມ ເພີ່ມເປັນຊົ່ວໂມງ ຫຼືວ່າເປັນມື້ກໍແລ້ວແຕ່ ແຕ່ວ່າວັນເສົາວັນອາທິດ ທຳມະດາແມ່ນມື້ເຮົາພັກຜ່ອນແມ່ນບໍ່? ແຕ່ວ່າເຮົາບໍ່ຢາກພັກຜ່ອນ ໄປເຮັດວຽກເປັນມື້ ໂອເຄ ນີ້ກໍໄລ່ເງິນເປັນມື້ເລີຍ ມື້ໜຶ່ງມີຈັກຊົ່ວໂມງ ເອົາໄປເຮັດຈັກຊົ່ວໂມງ ກໍໄລ່ຕາມນັ້ນຕື່ມເນາະ ຫຼືວ່າເຮັດວຽກເປັນຊົ່ວໂມງ ຕົວຢ່າງວ່າເລີກການ 5 ໂມງ ແລ້ວເຮົາຂໍເຮັດວຽກຕໍ່ອີກ 2 ຊົ່ວໂມງ 2 ຊົ່ວໂມງທີ່ເຫຼືອແມ່ນຫຍັງ? ຈະເປັນອັນວຽກເພີ່ມເປັນໂມງເນາະ ໂອເຄ ບັດນີ້ເງິນບຳເໜັດເດ? ເງິນບຳເໜັດ 也是补贴吗？ 对，补贴叫补助金ເນາະ 补助金 补助金 ແມ່ນ ແລ້ວກໍເງິນລາງວັນເດ ຄວາມຈິງນະ ອັນນີ້ອາຈານຂຽນຜິດ ເຮົາ ອັນພໍ່ນ້ອງວ່າບໍ່ ອັນເປັນຫຍັງຈຶ່ງວ່າຜິດ? ພໍ່ນ້ອງລອງຈັບຄຳຜິດເບິ່ງ ຄຳວ່າລາງວັນຕ່າງໆຫັ້ນນະ ມີຄຳໜຶ່ງຜິດ ພໍ່ນ້ອງລອງວ່າ ອາຈານຜິດບ່ອນໃດ? ເງິນລາງວັນຕ່າງໆ 吗？没有เงิน 没有吗？ ອັນນີ້ເອົາ ອາຈານຊິລອງວັດພາສາລາວ ພໍ່ນ້ອງເບິ່ງ 獎金 ເງິນໂບນັດ ເງິນລາງວັນຕ່າງໆ ເງິນ 獎励 好，我先问你们，劳语这个老师写对了吗？ ລາງວັນນີ້ນະ ຕ່າງໆນີ້ນະ ຈ່າຍຊະເງິນມະ 对 ພໍ່ນ້ອງເດີ ບໍ່ຮູ້ວ່າອາຈານ ອັນນ່າ ພໍ່ນ້ອງໄດ້ເປີດປຶ້ມວັດຈະນານຸກົມພາສາລາວບໍ່? ພາສາລາວບໍ່ຫຍັງ ມັນເປັນຂຽນວ່າຮາງວັນເນາະ ຮາງວັນທີໜຶ່ງ ຮາງວັນທີສອງ ແຕ່ເຮົາມາລຶ້ງວ່າລາງວັນ ລາງວັນ ແລ້ວກໍຂຽນຕາມທີ່ເຮົາເວົ້າ. ຄວາມຈິງພາສາລາວເດີມມັນຂຽນວ່າຮາງວັນເນາະ ແປກໆເນາະ ເພາະວ່າເຮົາລຶ້ງວ່າຄຳວ່າລາງວັນ ລາງວັນ ລາງວັນເດ້. ລອງໄປເປີດເບິ່ງເນາະ ວັດຈະນານຸກົມ. 那就是用รางวัล也不错吧？ 考试的时候，如果出现这样的提问，你哪个是对的时候，当然这是错误。但是呢，不是考试的时候，我们的理解是รางวัล，我们就去说รางวัล，因为这个我们更容易理解嘛，是吧？ 从会说话到现在只听到รางวัล。 对。老师为什么知道就是那个对的是รางวัล呢？因为老师跟那个劳语专家的老师们在一起研究一些东西喏，然后很多很多错误，我们以为是รางวัล是对的，其实我们去翻看词典的话，รางวัล是对的，รางวัล是口语化。现在你们身上有劳务词典吗？ 没有。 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 所以说，你们要当， 读书太少了。 你们要当翻译的话，我觉得必须有老挝语词典或者汉语词典或者老汉汉老词典，应该必须有，因为我觉得有时候我们碰到问题的时候，我们不知道问谁，我们问词典，老师也是一样。很多时候不知道用什么词的时候，去翻看词典。比如说榴莲，你们怎么翻译榴莲？ ໝາກຖົ່ວລຽນ。 OK，ໝາກຖົ່ວລຽນ是吧？ 是。 ໝາກຖົ່ວລຽນ ໄປເອົາໝາກຖົ່ວຍາມາເດັດແລ້ວມາລຽນກັນໄວ້ ອັນນັ້ນກໍວ່າໝາກຖົ່ວລຽນຄືກັນ. ລຽນໝາກຖົ່ວນະເກີ ໝາກຖົ່ວລຽນກັນ ໂອເຄ ລຽນໝາກຖົ່ວ是动词，ໝາກຖົ່ວລຽນກັນ是名词ເນາະ。所以去翻看词典，你看，有时候他们说ทุเรียน，我喜欢吃榴莲，ຂ້ອຍມັກກິນທຸລຽນ，或者ຂ້ອຍມັກກິນຖົ່ວລຽນ。但是呢，在老挝语词典里面，也有不一样的时候，但是他们都会说，两个都对，用ຖົ່ວລຽນ也可以，用ทุเรียน也可以。ອໍ ເຂົ້າໃຈ 所以这样的词有很多。那你们有时间的时候去翻看一下老挝词典。老挝词典一共有五六个版本ເນາະ. ວັດຈະນານຸກົມພາສາລາວມາຮອດປັດຈຸບັນນີ້ເນາະ ນັບແຕ່ເຂົາເຈົ້າມີຄົນຂຽນມາຫັ້ນນະ ຈົນຮອດປັດຈຸບັນນີ້ ໜ້າຈະມີເປັນເຫຼັ້ມທີຫ້າເນາະ. ຕອນນີ້ເຫຼັ້ມທີຫົກກຳລັງຊິ ເຫຼັ້ມທີເຈັດບໍ ກຳລັງຊິອອກຢູ່ເນາະ. ອາຈານໄດ້ຈອງໄປແລ້ວ 700,000 ກີບເນາະ ເພາະວ່າອາຈານຢູ່ທາງດ້ານລຸ່ມ ຢູ່ຕຶກອາຈານຢູ່ນີ້ນະ ເຂົາເຈົ້າເປັນຜູ້ຄົ້ນຄວ້າເດ້ ແລ້ວເຂົາເຈົ້າກຽມຊິພິມຈຳໜ່າຍ ແລ້ວມັນລາຄາຈອງມັນຈະໄດ້ໂປຣໂມຊັນ ອາຈານກໍໄດ້ຈອງໄປແລ້ວເນາະ ແຕ່ 2-3 ເດືອນກ່ອນ ເພິ່ນວ່າຊິໃຫ້ມັນໄດ້ພິມປີນີ້ເນາະ. ສະນັ້ນ ພໍ່ນ້ອງການຮຽນພາສາ ເວົ້າຮຽນພາສາເນາະ ເຮົາໃນນາມເປັນຄົນລາວກໍຄວນມີ, ຕໍ່ມາເຮົາມາເປັນນາຍແປພາສານະ ເຮົາກໍແຮ່ງສົມຄວນມີຕື່ມເນາະ. 好，我们看一下รางวัล怎么说？中文。 奖金。 奖励。 奖励，奖励，奖金。好，还有奖品。 奖品。 ແມ່ນບໍ່? ສາມອັນນີ້ມັນຕ່າງກັນເລີຍ. ຄຳວ່າ 奖品 ແມ່ນຫຍັງ? ແມ່ນອັນນ່າ ເປັນວັດຖຸສິ່ງຂອງເນາະ. 奖励 ອາດຈະເປັນວັດຖຸສິ່ງຂອງ ຫຼືອາດຈະເປັນໂອກາດໃດໜຶ່ງທີ່ໃຫ້ເຮົາໂອກາດໄປຮຽນຕໍ່ບໍ ໂອກາດໄປເຮັດວຽກກັບຄົນເກັ່ງບໍ ຊີ້ນະ. ອັນນີ້ກໍເຮົາເອີ້ນວ່າ 奖励 ເນາະ. 奖金 ແມ່ນເປັນເງິນເລີຍ, 奖金 ຄືເງິນເລີຍເນາະ. ຕ່າງກັນບ່ອນນີ້. ໂອເຄ ຕໍ່ມາ ມາເບິ່ງຄຳວ່າເຮັດວຽກປະຈຳອາທິດ, ວຽກປະຈຳອາທິດ 怎么说？知道吗？ 工作什么呀？ 工作 ວຽກປະຈຳອາທິດ. 每周的工作日吗？ 不是每周的工作 日，不是那个什么，哎，不知道，就是 ໂອເຄ ຄົນອື່ນເດ? 按什么？ ໂອເຄ 按工作日，哎，工作日 ວັນເຮັດວຽກ. 工作日是ມື້ລາມື້ການ ວັນເຮັດວຽກເນາະ. 工作桌 不是。 OK，工作周，OK，既然你说来了，我们翻译一下，这个工作周是什么意思？ ສັບປະດາໃນການເຮັດວຽກ. 啊，对，ສັບປະດາ ແມ່ນບໍ່? 啊，对，我们不翻译成那个อาทิตย์嘛，像那个什么周什么周是吗？蓝莓周。 对，对，对。 啊，ສັບປະດາ。 是的，是的。ໂອເຄ ເຮັດວຽກປະຈຳອາທິດ ເຮົາວ່າ 周常工作。 周常工作。 日常工作ຫັ້ນນະເນາະ ວຽກປະຈຳວັນກໍ 日常工作。 ອໍ ເນາະ ປະມານນີ້. ໂອເຄ ອັນນັ້ນຊິຊະ ເພື່ອບໍ່ໃຫ້ມັນເສຍເວລາ ອາຈານຊິເລື່ອນຄຳສັບໃຫ້ພີ່ນ້ອງເບິ່ງເລີຍເນາະ. 你们看一下，其实有很多，这里有很多。看一下生词，你看，สัญญาแรงงาน 我们直接说劳动合同ເນາະ 劳动合同。ຫົວໜ່ວຍແຮງງານ 劳动单位。 ເມື່ອກີ້ເຮົາຂຽນຢູ່ເທິງວ່າຜູ້ໃຊ້ແຮງງານເນາະ ຜູ້ໃຊ້ແຮງງານໃນອັນນ່າ ສັນຍາອັນແຮງງານນີ້ ມັນໝາຍເຖິງວ່ານາຍຈ້າງເນາະ ເຊິ່ງນາຍຈ້າງພາສາຈີນວ່າ 雇什么？雇主。 雇主。 对。 ສ່ວນຄຳວ່າຜູ້ອອກແຮງງານແມ່ນໝາຍເຖິງລູກຄ້າ ເອີຍ ໂທດ ໝາຍເຖິງລູກຈ້າງເນາະ ລູກຈ້າງເຂົາເອີ້ນວ່າ 雇员 ຫຼືວ່າ 劳动者 ເນາະ ນັ້ນຄືແຮງງານ ຫຼືວ່າຜູ້ອອກແຮງງານເນາະ. ວິຊາສະເພາະເຮົາຮຽນມາແລ້ວ ຂ້າມເລີຍ. ບາດນີ້ຄຳວ່າປະຕິບັດເນາະ 履行。 不是旅行，这叫什么？ 读不了。 服刑。 服刑吗？不是服刑。 ຫຼືວ່າມີຄຳໜຶ່ງຕື່ມວ່າ ອັນນ່າ 服从 服从 服从，服从。我看一下是哪个服，是不是服？不应该是这个服从，服从。应该是这个吧？服从应该是这个。服务，服从。我不太确定，不说了。还有一个是那个实施。也是ປະຕິບັດ的意思ເນາະ 实施 ປະຕິບັດ. ພັນທະ ເຮົາເວົ້າໄປແລ້ວເມື່ອກີ້ 义务ເນາະ 义务. 好，我们看一下ຄ່າແຮງງານ 薪酬 报酬 劳动费。 报酬。 报酬这个跟那个 ແກ້ແຄ້ນ 一样。 对，一样，发音是一样的ເນາະ. 报酬ນີ້ມັນ ເຮົາຕົວຢ່າງວ່າ ໂອເຄ 报酬和应酬有什么区别？你们这里，你们四个人当中， 应酬应该是那个 ເຂົ້າສັງຄົມບໍ່ ອາຈານ？ 比如说今天公司 应酬是เงินเดือน。 应酬那个 应酬不是เงินเดือน。 哦，应酬那个สังสรรค์。 สังสรรค์ 或者我们公司要接待一个大客户，所以我们要请他去吃饭，我们要陪他去喝酒吃饭，我们叫应酬。 สังสรรค์。 对， สังสรรค์ ຫຼືວ່າໄປເພື່ອແລກປ່ຽນອະໄລໜຶ່ງເນາະ 应酬. ໂອເຄ 下一个 ການເບີກຈ່າຍເງິນເດືອນເນາະ. ບັດນີ້ມາເບິ່ງ ເມື່ອກີ້ເຮົາວ່າແມ່ນເຮົາ 发放 ແມ່ນບໍ່? ເບີກຈ່າຍແມ່ນບໍ່? ຫຼືວ່າ 发 ບໍ່ ເຮົາວ່າ 发工资 这里还可以用那个支付ເນາະ ຈ່າຍເງິນເດືອນ ເບີກຈ່າຍເງິນເດືອນ 工资支付 或者发工资都可以。 ການມອບເໝົາ 这个怎么读？ 承包。 ໂອເຄ 承包 承包 ແມ່ນການມອບເໝົາ ຫຼືວ່າການເໝົາເນາະ. ຕົວຢ່າງວ່າເຮົາຊິເໝົາຍົນຫັ້ນ ເຮົາກໍ 承包 ກໍໄດ້ເນາະ. 承包飞机，哇， 对。 好有钱。 比如说今天的饭局包在我身上。 OK。 好。你们，可惜你不在老挝，如果在老挝的话，我请你们喝咖啡或者吃顿饭都可以的。 我1月底回老挝。 好嘞，到时候有空的时候可以见个面。 可以。 ອາຈານ ແລ້ວຖ້າເປັນຜູ້ຮັບເໝົາເດ 承包者 ມະ? ບໍ່ 承包商。 承包商。 商 ຄຳວ່າ 商 ໃນທີ່ນີ້ແມ່ນຫຍັງ? ເປັນຜູ້ທີ່ເປັນຝ່າຍໃດຝ່າຍໜຶ່ງ ແມ່ນຄືກັບຄົນຫັ້ນແຫຼະເນາະ. ໂດຍ 商 承包方ເນາະ ປະມານນັ້ນ. ເອົາມາໃນເບິ່ງຄຳວ່າເງິນບຳເນັດ ເມື່ອກີ້ເຮົາເວົ້າກັນເນາະ 補貼 ກໍແມ່ນ 獎金 ກໍແມ່ນ 補助 ກໍແມ່ນເນາະ ກ່ຽວກັບເງິນໝົດ. ເຫັນບໍ່ ນີ້ອາຈານຂຽນວ່າ ຮາງວັນ ຫຼືວ່າລາງວັນຫັ້ນນະເນາະ ເຮົາວ່າ 獎勵 ຫຼືວ່າ 獎金 ເນາະ. ບັດນີ້ມາເບິ່ງ ເຮັດວຽກເປັນອາທິດ 每周工作 每日工作 ເຕີມວົງເລັບໃສ່ວ່າ 周日工作 周常工作 或者日常工作ນະ ເຮັດວຽກປະຈຳອາທິດ ເຮັດວຽກປະຈຳວັນ. ບັດນີ້ເຮັດວຽກເປັນກະເນາະ ເປັນກະກາງເວັນ ເຮົາວ່າ 白班ເນາະ. ຄັນຊິມັນຫຍໍ້ ມັນຫຍໍ້ມາຈາກຄຳວ່າ 白天工作时间ເນາະ ແຕ່ມັນນີ້ມັນຍາວໂພດ ເອົາໃສ່ວ່າ 白班 ແລ້ວກໍເຂົ້າໃຈກັນເລີຍເນາະ 白班 夜班。你看啊，这里用白班，但是啊，我们不能用黑班เนาะ 白和黑嘛，所以用夜班 夜班ເນາະ. ພັກຜ່ອນປະຈຳປີ ຫຼືວ່າລາພັກປະຈຳປີ ເຮົາວ່າ 年假ເນາະ 年假. ຖ້າວ່າເຮົາເຈັບເປັນແລ້ວເຮົາຂໍລາພັກໃນພາສາຈີນ ຊິເວົ້າຄຳໃດ? 请假。 ໂອເຄ 请假 ມັນມີແຕ່ອັນນ່າ ລາພັກຊື່ໆ ແຕ່ຄຳວ່າມີຄຳວ່າເຈັບປ່ວຍ 病假。 病假ເນາະ 病假 年假. 看一下 ວັນ ອັນນ່າ ພັກທາງລາຊະການເນາະ ເດ 法定节假日 节假日ແມ່ນຫຍັງ? 节假日ແມ່ນອັນນ່າ ມື້ບຸນມື້ງານເນາະ. 法定ແມ່ນຫຍັງ? ກົດໝາຍກຳນົດໄວ້ ຕົວຢ່າງວ່າ ວັນທີ 1 ເດືອນ 1 ຂອງທຸກໆປີ ຕ້ອງໄດ້ພັກເນາະ ຫຼືວ່າວັນ ອັນນ່າ ວັນກອງທັບ ວັນທີ 20 ເດືອນ 1 ຕ້ອງພັກ ຫຼືວ່າວັນທີ 8 ເດືອນ 3 ວັນແມ່ຍິງສາກົນຕ້ອງພັກຊີ້ນະ ກຳນົດໄວ້ເລີຍ ເຮົາວ່າ 法定ເນາະ. 下一个 ເດ ກົດໝາຍວ່າດ້ວຍແຮງງານ ງ່າຍໆ ພໍ່ນ້ອງເອົາຄຳວ່າ 劳动 ແລ້ວມາຕື່ມຄຳວ່າ 法ໃສ່ເນາະ 劳动法。下一个ກົດໝາຍອັນນ່າ ວ່າດ້ວຍອັນກົດໝາຍວ່າດ້ວຍແຮງງານໄປແລ້ວເນາະ. ພັກ ຫຼືພັກຜ່ອນ ໃຊ້ຄຳວ່າ 休假 度假可以吗？ 度假就是去旅游，去哪个地方去度假吗？还是什么？ 要度过我们的假期เนาะ。我们请假了，我们想去日本度过我们请的这些假，所以我们说度假เนาะ。 ຄຳວ່າ 度假 ລະອາຈານຄິດຫາຄຳວ່າອັນນ່າ ຄົນໜຸ່ມສາວແຕ່ງງານກັນໃໝ່ໆ ແລ້ວເຂົາເຈົ້າໄປຮັນນີມູນຫັ້ນນະ ຄຳວ່າຮັນນີມູນ 中文怎么说？ 诶，什么什么蜜什么什么，忘了这个。 度什么？ 度蜜。 度蜜假，度蜜假。 度蜜假。 蜜是ມາຈາກຄຳວ່າ 甜蜜 ຫັ້ນນະເນາະ. 甜蜜。 ໂອເຄ ເດ້ 負責 ຄວາມຮັບຜິດຊອບ ຫຼືວ່າຮັບຜິດຊອບເນາະ. ຕໍ່ໄປ ຄວາມຊື່ສັດຈິງໃຈ ຫຼືວ່າຈົງຮັກພັກດີ. 忠实。 ພາສາລາວພວກນີ້ນະ ໃຊ້ຄຳວ່າຫຍັງ? 忠实，诚实。 忠实 ຫຼືວ່າ 诚实 ເນາະ. ມີຄຳວ່າ 老实 老实 ກໍໄດ້ຄືກັນເນາະ ເປັນຄົນຊື່ ເປັນຄົນຊື່ສັດສັດຊື່ນະ. 这个人太老实了。 对，不是笨啊，老实。OK，看一下 ອາກອນລາຍໄດ້. 个人所得税。 个人所得税ເນາະ ລາຍໄດ້ ວ່າງ່າຍວ່າລາຍໄດ້ສ່ວນບຸກຄົນນະ ຊິແປຕາມໂຕເນາະ. ຄວາມໂປ່ງໃສ ມີແຕ່ສາມຄຳນີ້ 透明 透明ແມ່ນຫຍັງ? 比如说这个杯子 ມັນ 透明 ມັນໃສ ເຮົາເບິ່ງທະລຸໄດ້ ເຮົາວ່າ 透明 ເນາະ ໃສໆນະ. ຫຼືວ່າ 公正 公道 公正 ກໍຄືຫຍັງ? ເປີດເຜີຍ ໃຜກໍຮັບຮູ້ນຳກັນໝົດເນາະ ຫຼືວ່າ 公道 ເປັນທຳ ໂປ່ງໃສ ໄດ້ໝົດຄືກັນເນາະ. ບັດນີ້ເງິນເບ້ຍບຳເໜັດ ເບ້ຍບຳເໜັດ ເບ້ຍບຳເໜັດບຳນານເນາະ. 老师，ບຳເໜັດ和ບຳນານ是一个意思吗？ 对啊，不，那个老语里面啊，不可以啊，不是一个意思。 对。 บำเหน็จ是什么呢？是怎么说呢？还没到退休的时间，但是我提前要离职了，所以我申请了这个บำเหน็จເນາະ. ບຳເໜັດ ຄັນຊິແປຕາມອັນນີ້ກໍພາສານີ້ກໍວ່າ 補貼ເນາະ 補貼 但是不是退休金ເນາະ 退休金ແມ່ນເງິນບຳນານ ຫຼືວ່າເງິນເບ້ຍບຳນານເນາະ. ຕໍ່ໄປເຮັດວຽກຕາມເວລາ ເຮັດວຽກເຕັມເວລາເນາະ ເຮົາວ່າ 全职工作. 工作。 比如说ຄືອາຈານນີ້ 全职ເນາະ ຕອນເຊົ້າຕອນບ່າຍກໍໄດ້ມາການ ນີ້ເອີ້ນວ່າ 全职工作ເນາະ. ແຕ່ບາງຄົນແມ່ນເຮັດວຽກຢູ່ບໍລິສັດນະ ເຮັດວຽກເປັນກະ ຫຼືວ່າເຮັດວຽກເປັນຊົ່ວໂມງ ອັນນີ້ເຮົາບໍ່ວ່າ 全职ນະ. ບັດນີ້ໂມງລາຊະການ 公务时间ເນາະ ຫຼືວ່າ 工作时间ກໍໄດ້ 公务时间. ເອົາ ອັນນີ້ແມ່ນອາດຈະເປັນຄຳສັບເພີ່ມເຕີມເນາະ ການກົດບັດເຂົ້າວຽກເລີກວຽກຫັ້ນນະເນາະ ເຮົາວ່າ 打卡ເນາະ. ບັດນີ້ 上班的 比如说在银行工作，或者在公司 中国人公司 中国公司工作的时候，我们上班的时间我们要打卡ເນາະ 要打卡。下班的时候不到点，我们不能下班，我们到点了，我们才可以那个打卡嘛。我们就可以说上班打卡或者下班打卡ເນາະ. ອັນນີ້ຄືຄຳສັບທີ່ອາຈານເລືອກເອົາຢູ່ໃນຫັ້ນມາໃຫ້ເບິ່ງເນາະ. ບັດນີ້ຕົວລຸ່ມນີ້ແມ່ນຄຳສັບເພີ່ມເຕີມ ອັນພວກນ້ອງອາດຈະຮູ້ແດ່ ກໍບໍ່ຮູ້ແດ່ເນາະ ມາສັງເກດເບິ່ງ. ຄຳວ່າເງິນອຸດໜູນເນາະ ອາຈານມາໃສ່ຕື່ມວ່າເງິນ ອັນນ່າ 補貼 ຫຼືວ່າ 津貼ເນາະ ອັນນີ້ກໍແມ່ນເງິນບຳເໜັດຄືກັນ 津貼 ຫຼືວ່າ 補貼. ຕໍ່ມາ ເງິນອຸດໜູນ ແລະ ສະຫວັດດີການ ເຫັນບໍ່ ຄຳວ່າສະຫວັດດີການແມ່ນຫຍັງ? 福利ເນາະ 津貼 福利 ເງິນອຸດໜູນ ແລະ ສະຫວັດດີການເນາະ. ບັດນີ້ເງິນອຸດໜູນຕ່າງໆເລີຍ ອາຈານວ່າຕ່າງໆຢູ່ນີ້ ເຮົາໃຊ້ວ່າ 各项ເນາະ 各项 ຫຼືວ່າ 各种补贴 各个补贴 各种补贴 各项补贴ເນາະ. ບັດນີ້ມັນຈະມີເງິນອຸດໜູນຄ່າອາຫານເດ້ ຕົວຢ່າງວ່າຢູ່ບໍລິສັດເນາະ ຈະມີອັນ ຄືຢູ່ທະນາຄານ ເຮົາຈະອັນ ເອົາຄ່າອັນອາຫານ ຫຼືອຸດໜູນອາຫານນີ້ໃຫ້ຄາບລະ 50 ພັນ ຊີ້ຊະ ຄັນເຮົາບໍ່ເອົາ ຄັນເຮົາບໍ່ຢາກກິນໃນ ຕົວຢ່າງວ່າ ອັນນ່າ ຢູ່ໃນບໍລິສັດເນາະ ເຂົາເຈົ້າໃຫ້ເຮົາກິນເປັນອາຫານ ແລ້ວໄລ່ເປັນຄາບລະ 50,000 ແຕ່ຖ້າເຮົາບໍ່ຢາກກິນເຂົ້າຫັ້ນ ເຮົາເອົາເງິນເປັນ 50,000 ແລ້ວໄປຊື້ກິນບ່ອນອື່ນ ນີ້ຈັ່ງຊີ້ກໍໄດ້. ແຕ່ອັນນີ້ຕ້ອງເບິ່ງນະໂຍບາຍຂອງ ອັນນ່າ ຂອງບໍລິສັດເດີ ອັນນີ້ນະ. ແຕ່ຄຳວ່າຄ່າອຸດໜູນອາຫານ ພາສາຈີນວ່າ 伙食补贴 ຫຼືວ່າ 餐补 ເວົ້າຫຍໍ້ໆວ່າ 餐补 ເນາະ 餐补 ກໍໄດ້ຄືກັນ. ບັດນີ້ເງິນອຸດໜູນຄ່າເດີນທາງເດ 交通补贴 ເນາະ ຫຼືວ່າ 交通费 ເລີຍກໍໄດ້ ຈັ່ງຊີ້ນະເນາະ. ຕໍ່ມາເງິນອຸດໜູນທີ່ພັກ ຫຼືວ່າຄ່າເຊົ່າເຮືອນ ເພາະບາງບໍລິສັດແມ່ນຈະເຊົ່າເຮືອນໃຫ້ພະນັກງານເດ້ ຫຼືຖ້າຕົວເອງບໍ່ໄດ້ເຊົ່າໃຫ້ ກໍຈະເອົາເງິນໄລ່ຄ່າເນາະ ພັກເຊົານີ້ໃຫ້ ອັນນ່າ ພະນັກງານນະ ເຮົາ 住房补贴 ຫຼືວ່າ 房补 ກໍໄດ້ຄືກັນ ເວົ້າສັ້ນໆເນາະ 房补. ບັດນີ້ ຄືບໍລິສັດລາວໂທລະຄົມບໍ ຕ່າງໆ ຫຍັງ ເຂົາເຈົ້າເຮັດວຽກນຳບໍລິສັດນັ້ນໆເນາະ ເຂົາເຈົ້າຈະມີອຸດໜູນຄ່າ ອັນນ່າ ໂທລະສັບເນາະ ເຮົາໃຊ້ວ່າ 通讯补贴 或者话补也可以ເນາະ 话 ມັນມາຈາກຄຳວ່າ ອັນນັ້ນກໍ 电话 ເນາະ. ບັດນີ້ເງິນ OT ເຮົາວ່າ 加班补贴 ຫຼືວ່າເຮົາເວົ້າງ່າຍວ່າ 加班费 ເນາະ 加班费 ເລີຍກໍໄດ້ ຄ່າເຮົາເຮັດວຽກເກີນເວລາ OT ຫັ້ນນະເນາະ. ຕໍ່ໄປ ເງິນອຸດໜູນໄປວຽກຕ່າງແຂວງ ຫຼືໄປຕ່າງປະເທດເນາະ ພີ່ນ້ອງ. ຄັນເຮົາອອກຈາກວຽກບ່ອນເຮົາເຮັດຢູ່ປະຈຳ ແລ້ວໄປເຮັດວຽກບ່ອນອື່ນ ເຮົາໃຊ້ຄຳວ່າ 出差 ເນາະ 出差 ເຮັດວຽກໄປ ອັນ ເຮັດວຽກນອກສະຖານທີ່ເນາະ ຂຶ້ນເໜືອລົງໃຕ້ ຫຼືໄປຕ່າງປະເທດ ເຮົາເອີ້ນຊະວ່າ 出差 ເນາະ 補贴. ອັນນີ້ມັນຈະມີເນາະ ບໍ່ຮູ້ວ່າ ອັນນ່າ ບໍລິສັດຂອງເອກະຊົນ ກໍແຮ່ງຊິມີແຫຼະເນາະ ອັນນີ້ເນາະ ຂອງລັດຫັ້ນມີ ຖ້າວ່າບໍ່ແມ່ນທ້າຍປີຫັ້ນມີເນາະ ເວລາເຮົາໄປໃສແລ້ວຈະມີຄ່າແບບ ເຂົາເຈົ້າວ່າເງິນແຫ່ຖົງຫັ້ນນະເນາະ ມັນຈະມີນີ້ຢູ່ນຳ. ໂອເຄ ບັດນີ້ເງິນແມ່ນ ໃຊ້ເງິນອຸດໜູນຄວາມລຳບາກແມ່ນຫຍັງ? ຜູ້ທີ່ໄປເຮັດວຽກຢູ່ບ່ອນຫ່າງໄກສອກຫຼີກເນາະ ບ່ອນທຸລະກັນດານ ບ່ອນນ້ຳບໍ່ໄຫຼ ໄຟບໍ່ສະຫວ່າງຊີ້ນະ ເຮົາກໍຈະວ່າ 艰苦补贴 ເນາະ 艰苦补贴. ສ່ວນວ່າເງິນອຸດໜູນຄ່າຄອງຊີບເນາະ 生活补贴 生活 ເນາະ 补贴 生活 ແມ່ນການໃຊ້ຊີວິດເດ້ເນາະ ມັນມາໃຊ້ວ່າ 生活补贴 ແລ້ວແປວ່າເງິນອຸດໜູນຄ່າຄອງຊີບເນາະ ຫຼືວ່າເຮົາວ່າ 生活费 ກໍໄດ້ 生活费 ເນາະ ຄ່າຄອງຊີບ. ຕໍ່ມາແມ່ນຫຍັງ? ເງິນອຸດໜູນບຸດ ຫຼືວ່າບຸດແມ່ນລູກເນາະ ລູກອາດຈະເປັນຍິງຊາຍ ກໍເຮົາວ່າ 子女 津贴 ຫຼືວ່າ 子女补贴 ເລີຍກໍໄດ້ເນາະ. ນີ້ຄືຄຳສັບທັງໝົດທີ່ອາຈານຄັດມາໃຫ້ຮຽນ ມັນກໍຈະປະມານນີ້ເນາະ ຈະປະມານນີ້. ມີແຕ່ວ່າໃຫ້ພີ່ນ້ອງລອງໄປອ່ານຄືນເບິ່ງເນາະ ອາຈານໄດ້ ອັນນ່າ ມີທັງໂຕຢູ່ໃນບົດຢູ່ເທິງນີ້ເນາະ ຕາມອາຈານຄັດມາຈາກນີ້ຫັ້ນ ແລ້ວກໍອາຈານໄປເອົາຄຳສັບເພີ່ມເຕີມ ໄປຫາມາໃສ່ຕື່ມເນາະ ປະມານນີ້. ເອົາ ບັດນີ້ມາເບິ່ງເດ້ ອາຈານແປໃຫ້ເນາະ ຈັ່ງຊີ້. ອັນນີ້ຄຳຂວັນ ພີ່ນ້ອງສັງເກດໄໝ ຄຳຂວັນບາງບ່ອນແປວ່າ ອັນນ່າ 繁荣 ເນາະ 繁荣 ຄວາມຈິງມັນຈະແປວ່າ 繁荣昌盛 ອັນນີ້ມັນເປັນຄື 成语 ເນາະ ວັດທະນະຖາວອນຫັ້ນນະ. ພີ່ນ້ອງ ອັນນ່າ ຄຳວ່າວັດທະນະຖາວອນນະ ພີ່ນ້ອງໃຊ້ຄຳວ່າວັດທະນະ ຫຼືວັດທະນາ ພີ່ນ້ອງວ່າອັນໃດຖືກ? ຄຳຂວັນຂອງປະເທດລາວເຮົານີ້ນະ ວັດທະນະຖາວອນ ຫຼືວ່າວັດທະນາຖາວອນຖືກ ພີ່ນ້ອງວ່າອັນໃດຖືກ? ວັດທະນະ ວັດທະນະຖາວອນ. 经常用是วัฒนถาวร。 哦，对，以前我们也是经常用วัฒนถาวร，但是他们最近说วัฒนถาวร ธนะ 这个很多单位有时候用的也不同，但是现在如果你翻译文件，他们可以直接说วัฒนะ 把那个最新版的吧，啊，วัฒนถาวร。 因为老挝语真的不一致。 对，不一致。你现在你看，老挝语专家们在一起的时候，为了一个字，用了两三天的时间都讲不完。比如说，老挝人经常用 ຄັ້ງແລກ ຄັ້ງແລກ。 ຄັ້ງທຳອິດ ເທື່ອທຳອິດນະ. ເທື່ອທຳອິດ 或者ຄັ້ງທຳອິດ都可以，但是不能用ຄັ້ງແລກ。因为老挝人就是习惯了嘛，ຄັ້ງແລກ ຄັ້ງແລກ ນີ້ມັນຄັ້ງແລກໄດ໋ນີ້ ຄັ້ງແລກທີ່ກິນທຸລຽນຊີ້ນະເນາະ. 很多老挝现在的自己的语言都快，怎么说，都快搞不清了。比如说ໂກດັງ ທີ່ອາຈານເຫັນຕະຫຼອດນະ ມັນຈະມີອັນນະ ຄຳວ່າຊິຫັ້ນນະ ເຈົ້າຊິໄປໃສນະ ຄົນລາວຂຽນຜິດຫຼາຍຄົນເຕີບເນາະ. ຕໍ່ມາແມ່ນໂກດັງບໍ ຫຼືວ່າຄັ້ງແລກບໍ ຫຼືແມ້ແຕ່ກະທັ່ງເວລາເວົ້າຫັ້ນນະ ທີ່ ຄວາມຈິງລາວບໍ່ 没有ที่ 没有这个词 ที่ເນາະ. 你们以后，你们可以注意一下，你们身边的人有没有这样的人呢？比如说，经常那个语调可能是跟泰国人学的，或者怎么样，因为我们从小就接触到泰国的那个信息嘛， 对。 看他们的电视剧，看他们的电影，然后买他们的东西，吃他们的东西，所以我们就每个老挝人都能听懂泰语。但是我们自己是老挝，老挝也是一个国家，它有自己的语言，所以要把老挝语言学好。你们懂这个词吗？ ພາມໄສ. 什么？ ພາມໄສ. ພາມໄສ是什么？ 对，ພາມໄສ是老挝词语。 没听说过。 OK，好，你们那还有那个其他两个同学呢？ ມີແຕ່ແຈ່ມໃສ. ແຈ່ມໃສ 不是，是ພາມໄສ ພາມໄສຫັ້ນນະ. ພວກນ້ອງສັງເກດເບິ່ງ ອັນດຽວນີ້ຄົນລາວມັກໃຊ້ວ່າໂພດຽມບໍ? ໂພດຽມ ບ່ອນທີ່ວ່າແຂກນັ່ງຊົມ ອັນນະ ຊົມການສະແດງ ຫຼືວ່າຊົມການແຂ່ງຂັນກິລາບານເຕະຕ່າງໆ ແລ້ວມັນຈະມີບ່ອນນັ່ງເປັນແຖວ ເປັນແຖວ ເປັນຂັ້ນຫັ້ນນະ. ອໍ ໂດຍ. ອັນນີ້ຄຳສັບລາວເດີມເຂົາເອີ້ນວ່າພາມໄສ. ພາມໄສ. ແລ້ວມັນຈະມີຄຳຂວັນຂຽນໃສ່ຫັ້ນຕ່າງໆ ແຕ່ໃຫ້ໄດ້ພວກນ້ອງ ອັນນີ້ສັບເດີມພາສາລາວ ແຕ່ຄົນຍຸກໃໝ່ນີ້ບໍ່ຮູ້. ອາຈານຫັ້ນເຄີຍໄດ້ຍິນຕອນອາຈານຍັງນ້ອຍເນາະ ຄົນຢູ່ບ້ານມັກເວົ້າພາມໄສ ພາມໄສ ເລີຍຕິດຫູມາ. ແຕ່ວ່າຖາມອາຈານຮູ້ບໍ່ ອາຈານຮູ້ວ່າອັນນີ້ແມ່ນຫຍັງນະ. ແຕ່ວ່າຖາມຄົນຍຸກໃໝ່ ແມ້ກະທັ່ງພວກນ້ອງ ອາຈານຖາມພວກນ້ອງກໍບໍ່ຮູ້ເນາະ ມັນຈະເປັນລັກສະນະນີ້ນະ. ແລ້ວພວກນ້ອງ ຄຳວ່າເປີດກັບໄຂຫັ້ນນະ ອັນພວກນ້ອງວ່າເປີດສົກຮຽນ ຫຼືວ່າໄຂສົກຮຽນ ຖືກ ໄຂສົກຮຽນ. ໄຂສົກຮຽນໃໝ່. 每年9月1号是我们开学的什么日子？开学。 开学 ໄຂສົກຮຽນ. ແຕ່ເກົ່າພາສາລາວໃຊ້ຄຳວ່າໄຂ ໄຂປະຕູ ໄຂປ່ອງຢ້ຽມເນາະ. ແຕ່ດຽວນີ້ມັນຜົນກະທົບຈາກພາສາໄທ ແມ່ນວ່າເປີດກໍຖືກວ່າຂອງລາວ ຖືກຄືກັນ ແຕ່ວ່າໂດຍສະເພາະຄຳສັບທີ່ເຮົາໃຊ້ນຳມັນຕ້ອງແມ່ນໄຂປະຕູ ໄຂປ່ອງຢ້ຽມ ແຕ່ຕອນນີ້ເຮົາວ່າເປີດ ເປີດປະຕູ ເປີດປ່ອງຢ້ຽມ. 用对的时候只会用的ໄຂເບຍ. ໄຂເບຍ ໄຂຝາເບຍ ໂອເຄ ຈະຍົງໄຂ ແຕ່ບ່ອນເປີດໄຟເນາະ ໄຂເຕິງ ເຮົາກໍໃຊ້ຄຳວ່າເປີດຄືກັນ ເປີດໄຟເນາະ ເຮົາບໍ່ໃຊ້ວ່າໄຂໄຟ ບໍ່ແມ່ນເນາະ. ແຕ່ວ່າຄຳສັບວ່າໄຂຫັ້ນນະ ໄຂປະຕູຫັ້ນຖືກແລ້ວ ໄຂປ່ອງຢ້ຽມຫັ້ນຖືກແລ້ວ ແຕ່ວ່າເວລາຄົນລາວມັນກໍນຶກວ່າ ເປີດປະຕູ ເປີດປ່ອງຢ້ຽມເນາະ. OK，所以这个我们作为老挝人，我们要怎么说？要保持我们的老挝语本身的意思啊。 对，老师，那我请问一下，如果他们问为什么开灯是吗？不能用开，但是都是动词。 对，但是像我说了，其实 那个开门是吗？也可以说开和เปิด，但是我们如果他们问啊，中国人问为什么开灯不能用开ไฟ，我们只能เปิดไฟ，那个是固定吗？怎么回答他们？ 固定的，因为这是老挝语里面已经固定了，必须用这个开。比如说เปิดแอร์ โอเค เปิดแอร์ 可以啊，我们不可以说开แอร์。 但是对，不知道怎么解释。我知道是固定，但是我不知道是怎么解释，因为我也教那个中国人学老挝语。 因为很多汉语里面也有这样的说法，比如说，你看，上次老师去中国留学的时候也学过一样的词，上和下。比如说啊，那个上天堂，上帝，是吧？ 是。 然后什么啊，那个下的话，不好的时候，就说，比如说， 下地狱。 对，下地狱，下厨房，还有什么什么。然后为什么那个上厕所的时候，我们不说下厕所呢？为什么要用这个上呢？老师的老师，他也是，这是中文里面已经固定好的，喏，所以他说上厕所，因为厕所本身是那个地方嘛。厨房也是我们要干活的嘛，会脏，会弄脏那个衣服的，会弄脏手的，所以我们就说下厨房。那为什么不用上厨房呢？因为他们已经固定好了。对，只能用这样的方式来解答他们的问题。 好的。 OK，好，加油。 今天有新的技巧。 还有那个，你们现在在泰国的 TikTok 里面经常听到ปักตะกร้าบ่？ 对对对对，这个词我也很那个。 ตะกร้า是泰语，老语是什么呢？กะตา。 เพิ่มสินค้าลงกะตา，我只会这样说。 对，是的，ตะกร้า，ตะกร้า，有时候很别扭。ปักกะตาเนาะ กะตา 不是ตะกร้า，ตะกร้า是泰语。你看，很多老语里面的一些那个我们日常生活上能用到的东西，其实很多很多都是用那个前面用กะ กะติกเนาะ กะตีบ กะต๊อบ กะตา กะซ้า 以前是很 ພວກນ້ອງເຊື່ອບໍ່ ຄຳວ່າຄຸນີ້ນະ ສັບລາວເດີມມັນໃຊ້ຄຳວ່າກະຄຸໃດ໋. ອັນນີ້ແມ່ນພວກພາສາລາວນຳກັນ ເຂົາເຈົ້າຍັງຖົກຖຽງກັນເນາະ. ມີຫຼາຍຄຳທີ່ເລີ່ມດ້ວຍຄຳວ່າກະ ກະຄຸ ກະຕາ ກະປູ ຊີ້ນະ. ແຕ່ວ່າດຽວນີ້ເພື່ອຄວາມ ຍ້ອນຄວາມມັກງ່າຍເນາະ ຄົນລາວມັນຫຍໍ້ເຂົ້າ ຫຍໍ້ເຂົ້າ ເວລາເວົ້າຜິດປຶບ 什么难题啊？ ພາສາລາວອຸດົມສົມບູນ ຄົນລາວມາເວົ້າຄຳນີ້ ແມ່ນບໍ່? ພາສາລາວອຸດົມສົມບູນແນວໃດກໍໄດ້ ແຕ່ວ່າບາງຄັ້ງມັນຍັງມີຄຳສຸພາສິດໜຶ່ງວ່າ ພາສາບອກຊາດ ມາລະຍາດບອກຕະກຸນ ອັນນີ້ມັນແມ່ນຄວາມຈິງ. OK，我们说了很多关于老语的知识。 老师，我请问一下，那个我们在出去玩，是吗？旅游景点、旅游的地方，我们有些地方要坐缆车，那坐老挝语是怎么翻译？ 老挝语ເນາະ ເຂົາເຈົ້າມັກເວົ້າກັນໃຊ້ພາສາໄທວ່າ ກະເຊົ້າ ກະເຊົ້າ ແມ່ນບໍ່? ກະເຊົ້າ ຂີ່ກະເຊົ້າ. ແຕ່ດຽວນີ້ຄົນລາວຫຼາຍຄົນເລີ່ມວ່າມັນກະເຊົ້າ ກະເຊົ້າ ຄວາມຈິງແມ່ນ ເຂົາເຈົ້າວ່າຂີ່ກະຕ່າໃຫຍ່ກໍບໍ່ໄດ້ເນາະ ຂີ່ກະຕ່າລອຍຟ້າ ກະຕ່າລອຍຟ້າ. ແຕ່ວ່າບັງເອີນດຽວນີ້ສັບນີ້ນະ ແຕ່ເກົ່າອັນນີ້ເນາະ ເຫດການແບບນີ້ ຫຼືວ່າການລະຫຼິ້ນແບບນີ້ຢູ່ລາວອາດຈະບໍ່ມີ. ສະນັ້ນເຮົາຢືມຂອງເຂົາມາຫຼິ້ນ ເລີ່ມມີມາ ເຮົາກໍເລີຍຢືມຄຳທັບສັບເຂົາມາໃຊ້ເລີຍ. ອໍ ແບບນີ້ ມີຫຼາຍຄຳໄດ໋ ພວກນ້ອງ ເຮົາວ່າທັບສັບພາສາໄທ ຕົວຢ່າງວ່າຄຳວ່າ ມາລາທັງ ມາລາທັງ ພາສາລາວແປບໍ່ໄດ້ 我直接说 ມາລາທັງ. 对对，我们没有，我们就用ຄຳທັບສັບມາ. 还有 ດຽວນີ້ຄົນລາວມາວ່າຈຸ້ມເສສວນແມ່ນບໍ່? ຈຸ້ມຈີນ ບໍ່ແມ່ນຫວາ? ແຕ່ວ່າອາຈານລອງຖາມອີກສອງນ້ອງເບິ່ງ ເພາະນ້ອງໄດ້ຍິນຄຳນີ້ວ່າ ຈຸ້ມເສສວນ. 中国火锅 四川火锅ຫັ້ນນະເນາະ. ອາຈານໄປຫຼວງພະບາງ ແລ້ວໝູ່ອາຈານຊວນວ່າ ໄປມື້ແລງຊິພາໄປກິນຈຸ້ມເສສວນເດີ. ງົງ ເອົ້າ ເປັນຫຍັງຄືມີຈຸ້ມເສສວນ? ເສສວນແມ່ນເມືອງໜຶ່ງຂອງຈີນຊື່ໆ. ແມ່ນ ເນາະ ຈຸ້ມຈີນ ລົດຊາດໃສ ລົດຊາດເສສວນ ລົດຊາດສົງຊິງ ລົດຊາດ ແຕ່ວ່າເຂົາຂຽນວ່າ 四川火锅 ອໍ ເນາະ. ແລ້ວຄົນລາວແລ້ວເຂົາຂຽນເປັນແປວ່າ ຈຸ້ມເສສວນ ຈຸ້ມເສສວນ ເລີຍເປັນຊື່ອາຫານຊະນິດໜຶ່ງເລີຍ. ຄົນລາວນະຮັບຮູ້ກັນໃນແບບນີ້ເນາະ. ສະນັ້ນ ຄຳໃດທີ່ເປັນຄຳສັບທີ່ສັງຄົມຮູ້ຫຼາຍ ໃຊ້ກັນຫຼາຍນະ ເຮົາເປັນນັກຄົ້ນຄວ້າກໍຊ່າງ ເຮົາບໍ່ສາມາດໄປປ່ຽນແປງມັນໄດ້. ອໍ ກໍເລີຍໃຊ້ຈຸ້ມເສສວນ. ໂອ້ ວ້າ ເພາະວ່າ ຈຸ້ມຈີນລົດຊາດເສສວນບໍ່ໄດ້ຫວາ? ອັນນັ້ນແຮງຍາວ ຊິເວົ້າຈຸ້ມຈີນແລ້ວກໍແລ້ວເລີຍ ຄັນວ່າຊິເວົ້າຫັ້ນນະ. ຈຸ້ມຈີນລົດຊາດເສສວນ ມັນຈະເປັນຄຳອະທິບາຍແລ້ວ. ເຮົາຢາກໄດ້ຊື່ອາຫານນີ້ນະເນາະ ຈຸ້ມຈີນ. ແລ້ວກໍແລ້ວເນາະ. ແຕ່ວ່າດຽວນີ້ຄືວ່າມີຫຼາຍແຂວງແມ່ນຈຸ້ມເສສວນ ແຕ່ຄືອາຈານແມ່ນຫຍັງ? ອາຈານເວົ້າແຕ່ວ່າຈຸ້ມຈີນ ຈຸ້ມຈີນຄືກັນເນາະ. ແຕ່ມີເດັກນ້ອຍ ຫຼືວ່າມີໄວລຸ້ນ ຫຼືວ່າ 甚至大人 成年人 他们也叫จุ่มเสฉวนເນາະ. ຮັບຮູ້ກັນໂດຍທົ່ວໄປເລີຍ ໂດຍປະລິຍາຍ ເວົ້າງ່າຍໆວ່າເນາະ. ຈຸ້ມແບບນີ້ ລົດເຜັດໆ ລົດຫຶນໆ ແດງໆ ຫັ້ນ ມັນໆ ຫັ້ນ ຕ້ອງແມ່ນຈຸ້ມເສສວນ ເຂົາເຈົ້າວ່າແບບນີ້ເລີຍເນາະ. 好，所以说我们做翻译的人，有时候我们要看那个文化的背景，有些词不能直接翻译。对，所以就是要靠我们的翻译技巧了。 技巧，对， 技巧， ທັກສະ ທັກສະ ເທັກນິກ ທັກສະ ເຕັກນິກ. 那 我还在那个缆车。 缆车 ໂອເຄ. ສະນັ້ນຄຳນີ້ອາຈານກັບຄືນມາຕື່ມ ຮູ້ກັນໃນທົ່ວສັງຄົມລາວວ່າຂີ່ກະເຊົ້າ. 我们就可以说ขี่กระเช้า 对，但是我们不说กระเช้าເນາະ ກະເຊົ້າ ກະເຊົ້າໄປເລີຍເນາະ. ໂອເຄ ສຳລັບຄຳນີ້ ຖືວ່າຄຳນີ້ເປັນທັບສັບຢູ່ໃນວັດທະນະທຳລາວ ອັນບໍ່ເຄີຍມີຄຳນີ້ 没有这个词出现过。自从有那个缆车之后，然后可能以前去国外旅游的，可能泰国人比较多，然后他们就是拍视频啊什么的，然后发到网上，然后我们老人也看了这个视频，诶，这个东西叫กระเช้า กระเช้า 要跟着他们说了ເນາະ. ກັບມີຄຳໜຶ່ງ 面包 你们翻译的话，你们怎么翻译？ ເຂົ້າຈີ່ ເຂົ້າຈີ່是吧？ ຂະໜົມປັງ ขนมปัง是我觉得是不对。 他们在那个字典，他们翻译是เข่าจี่，我也经常用เข่าจี่。 对，因为为什么老外人经常用ขนมปัง呢？因为他们看泰国人网红或者明星吃那个面包的时候，里面放了很多馅，他们就说啊，ขนมปัง ขนมปัง。泰语是叫ขนมปัง，但是老语是叫เข่าจี่。 ເຂົ້າຈີ່ ຂະໜົມປັງແມ່ນຫຍັງ ປິ່ງກັນຫັ້ນນະ ເກີດຈົງປິ່ງກັນ ຄຸກກີ້ຫັ້ນນະ ເອີ້ນເປັນຂະໜົມປັງ ແມ່ນແທ້ນັ້ນນະເນາະ. ແຕ່ວ່າ 那个还有饼，老师，在中国不是有很多饼吗？我们怎么翻译？对。 แผ่นแป้ง吗？ 啊，不是แผ่นแป้ง，不是แผ่นแป้ง。 不是，比如说我们吃那个北京烤鸭，有那个饼是吗？那个我们怎么翻译？还有那个 แผ่นแป้ง。 好。我们叫แผ่น แผ่นแป้ง啊。 饼我们叫แผ่น。 好的。真的很那个，这些单词。 对，但是呀，所以我说嘛，翻译工作是很复杂的一个工作，因为我们要考虑到像我说的文化背景，然后那个社会上的那个知名度，大家认不认可这个东西，认不认可这个说法。 ອັນນະ ພໍ່ນ້ອງມີຫວ່າງປີກາຍນີ້ນະ ມີອາຈານເຫັນອັນນະ ພວກອັນນະ ເນັດໄອດອລຂອງລາວແຫຼະ ມາຫົວຂວັນຄຳໜຶ່ງເນາະ ເຂົາເອົາອັນນະ ເຂົາເອົາຊື່ຮູບເງົາ 一部电影的名字 ມາແປເປັນລາວ ອັນນີ້ເຂົາວ່າຍັກອີ່ຫຍັງສັກຢ່າງນີ້ແຫຼະ ເຂົາຫົວຂວັນ. ອາຈານຢາກຖາມເຂົາວ່າ ຖ້າພໍ່ນ້ອງເປັນນາຍແປ ພໍ່ນ້ອງຊິແປແນວໃດ? ຢາກຖາມເຂົາຢູ່. 什么？什么东西？ 那个我忘了那个电影的名字是怎么翻译来着，但是他们那个很多网红在笑，他们翻译的那个，他们以为是比较搞笑，因为他们是先听泰国人翻译过的。 然后他们觉得他们翻译得很好，但是呢，翻译成老语的时候，他们一直在笑，笑，笑。我想问他们，如果你们翻译，你们怎么翻译？真的想问一下这个问题，但是我没有，我忍了。其实他们一直在笑，因为我觉得那个翻译的是对的，但是我不知道他们为什么要笑。很多单词，比如说 ດຽວນີ້ຊື່ປະເທດເນາະ ຂອງລາວຫັ້ນນະ ກົດໝາຍລາວກຳນົດແລ້ວ ຊື່ຢາ ຊື່ປະເທດຫັ້ນນະ ໃຫ້ເອີ້ນເປັນພາສາຝຣັ່ງ. ນີ້ຄືກົດໝາຍລາວກຳນົດແລ້ວ. ຜ່ານມາເຄີຍໃຊ້ແລ້ວເນາະ ແລ້ວກໍມີຊ່ວງໜຶ່ງຫັ້ນກັບມາໃຊ້ພາສາອັງກິດ ແລ້ວມັນຮູ້ສຶກວ່າມັນບໍ່ຄ່ອຍຈະອັນນັ້ນປານໃດ ແລ້ວກັບຄືນໄປໃຊ້ຕົວເກົ່າ ແລ້ວເຂົາເຈົ້າໃຫ້ມີແຈ້ງການມາ. ຕົວຢ່າງວ່າຊື່ອັນນະ ປະເທດອັນນ່າ ຫຍັງເກາະ ເອສປາໂຍນຫັ້ນນະ. ເອສປາໂຍນ 是什么？ ສະເປນ. ສະເປນຫັ້ນນະ ພາສາອັງກິດວ່າສະເປນ ສະເປນຫັ້ນນະ ເອສປາຍ ນັ້ນແຫຼະ ເອສປາໂຍນ ເອສປາຍນີ້ນະເນາະ. ສະນັ້ນເວລາເດີ ອາຈານຊິບອກເດີ ມື້ໜ້າພວກນ້ອງແປເອກະສານທາງການຫັ້ນນະ ຊື່ປະເທດຫັ້ນນະ ໃຫ້ໃສ່ຊື່ເປັນພາສາຝຣັ່ງເດີ ໃຫ້ໃສ່ ອ່ານຊື່ເປັນພາສາຝຣັ່ງເນາະ. ຖ້າບໍ່ຮູ້ຫັ້ນນະ ຂຽນເປັນໂຕອັງກິດໃສ່ ແລ້ວແຕ່ເວລາເວົ້າວ່າເປັນຝຣັ່ງເນາະ ກັບຊື່ຢາຄືກັນ. ໄປສັງເກດເບິ່ງພວກຮຽນການຢາ ຮຽນແພດຢູ່ລາວນີ້ນະ ເຂົາເຈົ້າໃຊ້ຊື່ອື່ນເປັນຊື່ລາວ ເອີຍ ເປັນຊື່ພາສາຝຣັ່ງ. ແນ່ນອນ ຖ້າຮູ້ຈັກຊື່ອັງກິດໄປເລີຍກໍດີ ມັນກໍບໍ່ໄດ້ເປັນເລື່ອງຜິດດອກ. ແຕ່ວ່າ ອັນນ່າ ລັດຖະບານລາວເນາະ ທ່ານທອງລຸນເປັນຄົນເຊັນຈຳກາມາ ໃຫ້ໃຊ້ຊື່ຕ່າງໆນີ້ເປັນພາສາຝຣັ່ງເນາະ. 好，我们那个再往下看一点点啊。ໂອເຄ ເດ້ພວກນ້ອງ ເມື່ອກີ້ວ່າຖະໜົນຫົນທາງຫັ້ນນະ 街道ເນາະ 街道 门牌号 门牌号 ເລກທີ່ເຮືອນເນາະ 门牌号 ເດ້ພວກນ້ອງ 一般条款 条款ຢູ່ໃນທີ່ນີ້ ເພາະມັນເປັນຂໍ້ເປັນຂໍ້ໄປ ເລີຍວ່າໃຊ້ຄຳວ່າ条款ເນາະ ເພາະວ່າ 协议ຫັ້ນນະ. ເດ 我什么什么什么 作为 ພວກນ້ອງ 作为 ຕົວນີ້ ອັນນ່າ ຄັນແປລາວຊິແປໄດ້ 作为 老语是什么意思？ ເປັນ ຫຼືວ່າຖືເປັນ ຫຼືວ່າໃນນາມ ໃນນາມ ເອີ 对 ໃນນາມ ໃນນາມ 什么什么 对 ໃນນາມ 我作为一个老挝人ເນາະ ໃນນາມທີ່ຂ້ອຍເປັນຄົນລາວຜູ້ໜຶ່ງຊີ້ນະ. ອັນຄຳວ່າຖືເປັນ ຫຼືວ່າຖື ອັນພາສາໄທມັນວ່າຖືຊະວ່າຫັ້ນນະ ຖືວ່າຫັ້ນນະ. ຄຳນີ້ເດ້ ອັນຊິໃຊ້ຄຳໃດ? ຂ້ອຍຖືວ່າ ຕົວຢ່າງວ່າເນາະ ຂ້ອຍຊື້ໂທລະສັບໃໝ່ໃຫ້ເຈົ້າ ຖືວ່າເປັນຂອງຂວັນວັນເກີດເດີ ຫຼືວ່າຖືວ່າເປັນຂອງຂວັນປີໃໝ່ເດີ ຊີ້ນະ. ຄຳວ່າຖືວ່ານີ້ນະ 中文怎么说？作为 作为ແມ່ນໃນນາມ 作为礼 什么什么 这个礼物交给你，就是成为 不是 当作 ກາຍເປັນ 当作 当作 ຕັ້ງ ຕັ້ງຫັ້ນນະ 当作 当作 อ๋อ 当作 อ๋อ 当作 我买这部新手机给你，当作2026年的新年礼物 ຊີ້ນະເນາະ. ໂອເຄ ເດ້ ພວກນ້ອງ ຢູ່ນີ້ 签订ແມ່ນຫຍັງເນາະ ລົງນາມ ຫຼືວ່າເຊັນໃນອັນນ່າ ເປັນ合同 ໝາຍຄວາມວ່າສັນຍາສະບັບນີ້ເນາະ. ພວກນ້ອງ ຄັນວ່າເຂົາເຈົ້າຖາມວ່ານາງເວົ້າ ນາງໄດ້ຊິວ່າແນວໃດ? ຖ້າວ່ານາງມັນໃຊ້ຄຳວ່າ 女士 女士 ທ່ານມັນໃຊ້ຄຳວ່າ 先生 先生 ເນາະ. ອັນນີ້ຄືຂໍ້ມູນຕົວທີໜຶ່ງເນາະ. ຕົວທີສອງແມ່ນຫຍັງ? 雇主义务 ພັນທະຂອງຫຍັງ? ຂອງອັນນ່າ ຂອງນາຍຈ້າງເນາະ ໄປຕາມນີ້ແຫຼະ. ເດ້ ພວກນ້ອງ ອັນນີ້ອາຈານແປເປັນແບບຈີນເດີ ເອົາໃສ່ປີ ແລ້ວກໍ 什么什么什么年 从什么什么年月日起ເນາະ. ພວກນ້ອງສັງເກດເບິ່ງ 有固定期限 ຫຼືວ່າ 无固定期限 ມີກຳນົດເວລາ ຫຼືວ່າບໍ່ມີກຳນົດເວລາເນາະ ໃຊ້ຄຳນີ້ເລີຍ. ຫຼືວ່າ 工资ແມ່ນຫຍັງ? 工资或者报酬作为每日 ໄລ່ 每月ເນາະ ໄລ່ເປັນເດືອນບໍ ຫຼືວ່າໄລ່ເປັນມື້ບໍ ເຮົາກໍໃຊ້ແບບນີ້ເລີຍນະ. 试用期 ໄລຍະການທົດສອບ ທົດສອບວຽກຫັ້ນນະເນາະ. ບາດນີ້ວິທີການຈ່າຍເງິນເດືອນເດ້ ພວກນ້ອງເດ້ 按月支付 按月ແມ່ນຫຍັງ? ຈ່າຍເປັນເດືອນ ຈ່າຍເປັນເດືອນ ເນາະ. 按什么什么 ອັນນີ້ເຮົາອີງຕາມເນາະ ເປັນເດືອນ ຈ່າຍເປັນເດືອນຫັ້ນນະເນາະ. ຫຼືວ່າ 按日或者按小时 ເຮົາໄລ່ເປັນມື້ບໍ ຫຼືວ່າເປັນຊົ່ວໂມງເນາະ. ດຽວນີ້ມີອາຊີບໜຶ່ງທີ່ໄດ້ກຳລັງຊິມາແຮງໃນອະນາຄົດແດ່ເນາະ ຄືນະ ອາຊີບແມ່ບ້ານ ຫຼືພໍ່ບ້ານທີ່ເຮັດວຽກເປັນຊົ່ວໂມງ. ຕົວຢ່າງວ່າ ເຮືອນນີ້ຂ້ອຍກໍໄປ 1 ຊົ່ວໂມງ ເຮືອນນັ້ນຂ້ອຍໄປ 1 ຊົ່ວໂມງ ໝາຍຄວາມວ່າມື້ໜຶ່ງຂ້ອຍໄດ້ໄປ 10 ເຮືອນ ໝາຍຄວາມວ່າຂ້ອຍມີລາຍຮັບ 10 ຊ່ອງທາງເນາະ. ເຂົາຈະບໍ່ໄປເຮັດວຽກໝົດມື້ເປັນ ເປັນອັນນ່າ 保姆 ໝົດມື້ແລ້ວຫັ້ນ ເຂົາບໍ່ເຮັດນີ້ນະ. ບາງຄົນມັນເພື່ອຢາກໄດ້ຫຍັງ 多赚点钱，说明他们会按小时收什么？收报酬啊。所以很多那个雇主也愿意支付这个小时，按小时支付啊。ບັດນີ້ 按生产量支付，生产量ແມ່ນຫຍັງ? ຈຳນວນໃນການຜະລິດເນາະ ວ່າເຮົາຜະລິດໄດ້ໜ້ອຍສ່ຳໃດ ຫຼາຍສ່ຳໃດ. ຄືອາຈານເຄີຍໄປແປໃຫ້ອັນນ່າ ຈີນຜູ້ໜຶ່ງເນາະ ດົນລະ ຫຼາຍປີເຕີບ ເຂົາເຈົ້າມາຕັ້ງໂຮງງານ ໂຮງງານຜະລິດສາດປູນີ້ນະ ສາດປູເຮົານັ່ງນີ້ນະ ໝາຍຄວາມວ່າເຂົາເຈົ້າຈະເບິ່ງວ່າໃຜຜະລິດໄດ້ສ່ຳໃດກໍຈ່າຍຕາມນັ້ນ ໃຜໄດ້ 10 ຜືນກໍຈ່າຍ 10 ຜືນ ໃຜໄດ້ 100 ຜືນກໍຈ່າຍຕາມ 100 ຜືນ. ອັນນີ້ເຮົາວ່າ 生产量 ເນາະ. ໂອເຄ ບັດນີ້ 承包量 ໝາຍຄວາມວ່າປະລິມານ ຫຼືວ່າຈຳນວນໃນການມອບເໝົາ ໃນການຮັບເໝົາຫັ້ນນະເນາະ ວ່າເຮົາຮັບມາສ່ຳໃດເນາະ ກະຈ່າຍຕາມນັ້ນ. ບັດນີ້ 各类 ເນາະ 津贴 ຫຼືວ່າ 补贴 ເດ ພີ່ນ້ອງ 生育 ແມ່ນການເກີດມາ ຄືແມ່ເກີດລູກມື້ກີ້ນີ້ເນາະ ເຮົາເວົ້າຫັ້ນ. ບັດນີ້ຄຳວ່າ 有毒 ແມ່ນຫຍັງ? ມີພິດເນາະ ມີພິດ. ເດ 病假 ແມ່ນອັນນ່າ ການລາພັກເຈັບປ່ວຍເນາະ ເຈັບຈຶ່ງລາພັກຫັ້ນນະ ຈຶ່ງໃຊ້ວ່າອັນນ່າ 病假. 夜班 ກະກາງຄືນເນາະ. ບັດນີ້ 加班 ແມ່ນເປັນວຽກໂອທີ ຫຼືເຮັດວຽກເກີນເວລາຫັ້ນເນາະ. ເອີ ວຽກເກີນເວລາ. ແມ່ນ ຫຼືວ່າອັນນ່າ 日加班 日加班 ຄວາມຈິງແມ່ນ 日 ຕ້ອງແມ່ນໄປ. ໂອເຄ 日加班津贴 ໝາຍຄວາມວ່າເຮົາອັນນ່າ 加班 ເປັນມື້ບໍເນາະ. ອັນນີ້ແມ່ນ ພີ່ນ້ອງໃຊ້ 補貼 ກໍໄດ້ 津貼 ກໍໄດ້ເດີ ແລ້ວແຕ່ຄວາມສະດວກພີ່ນ້ອງ ແຕ່ຖືກໝົດທັງສອງຄຳນີ້ເນາະ ຖືກໝົດ. ບັດນີ້ 每周工作日 ແມ່ນ 从什么什么到什么什么 ຮຽນຕາມນີ້ເລີຍເນາະ. 白天工作时间 ການເຮັດວຽກແຕ່ຕອນເວັນເດ້ ຈັກໂມງຫາຈັກໂມງ ຂຽນຕາມນີ້ເນາະ. ພີ່ນ້ອງມາເບິ່ງອັນນີ້ ຄຳນີ້ບັດນີ້ນະ ອັນນ່າ 带薪休假 ກັບ 无薪休假. 带薪休假 ແມ່ນຄວາມໝາຍໃນທີ່ນີ້ແມ່ນຫຍັງ? ພັກເອົາເງິນເດືອນ. ແມ່ນຢູ່ວ່າເຮົາພັກເນາະ ແຕ່ວ່າເງິນເດືອນກໍຍັງເຂົ້າຢູ່ຫັ້ນນະ. ຕົວຢ່າງວ່າອັນນັ້ນ ເງິນເດືອນ ລັດຖະກອນເນາະ ລັດຖະກອນແມ່ນຄັນບໍ່ໃຫ້ຂາດການເກີນ 1 ເດືອນເດ້ ຄັນວ່າຫຍັງກໍຕາມ ຖ້າວ່າເກີນ 1 ເດືອນ ຫຼືວ່າເປັນ 3 ເດືອນ 4 ເດືອນຫັ້ນນະ ເຂົາຈະຕ້ອງຂຽນຄຳຮ້ອງໄປຍັງກະຊວງສຶກສາເນາະ. ເຮົາສາມາດພັກໃນໄລຍະ 5 ເດືອນໄດ້ ແຕ່ວ່າໃນຊ່ວງ 5 ເດືອນນີ້ເຮົາຈະບໍ່ມີເງິນເດືອນເຂົ້າ. ອັນນີ້ເຮົາເອີ້ນວ່າ 無薪休假 ເນາະ. ແຕ່ຖ້າເຮົາໃນຊ່ວງພັກ ແຕ່ວ່າຄືອັນນ້ອງຍິງເຮົາເກີດລູກເນາະ ພັກຜ່ອນ 5 ເດືອນ 6 ເດືອນ ແຕ່ວ່າເງິນເດືອນກໍຍັງເຂົ້າຄືເກົ່າຫັ້ນນະ ອັນນີ້ເຮົາວ່າ 帶薪休假 ເນາະ ປະມານນັ້ນ. ກະນີ້ມີແຕ່ອາຈານຈະສົ່ງໃຫ້ພໍ່ນ້ອງໄປອ່ານຄືນເດີ ອ່ານຄືນແລ້ວມີຕົວໃດບໍ່ເຂົ້າໃຈແລ້ວກໍສົ່ງມາຖາມອາຈານຄືນເນາະ. ອາຈານຊິພາພໍ່ນ້ອງໄປເບິ່ງເອກະສານຕົວທີສອງກ່ອນ ຫຼືວ່າພໍ່ນ້ອງມີຫຍັງຖາມອາຈານເພີ່ມເຕີມບໍ່? 没有。 有吗？没有了吗？好，没有了的话，我就先换一下这个。 ອາຈານອາດຈະເວົ້າໄວເດີພໍ່ນ້ອງ ມີຫຍັງບໍ່ເຂົ້າໃຈແລ້ວກໍຖາມອາຈານໄດ້ເນາະ. 今天要学什么呢？下一个是，对。 ອັນນີ້ກໍຈະເປັນຮ່າງເນາະ ຮ່າງອັນນ່າ ໃບມອບສິດເນາະ ໃບມອບສິດ. ເອົາ ໃບມອບສິດເນາະ ມັນຈະມີຮ່າງລັກສະນະນີ້ເນາະ ລັກສະນະນີ້ ໃບມອບສິດເນາະ. ອັນນີ້ອາຈານບໍ່ໄດ້ຕື່ມເນື້ອໃນເນາະ ອາຈານເອົາແຕ່ຮ່າງມັນມາສອນພໍ່ນ້ອງເນາະ. ມັນຈະເປັນລັກສະນະນີ້ເນາະ. ອັນນີ້ບໍ່ມີໃບຄຳຂວັນ ບໍ່ມີຄຳຂວັນເນາະ ອາຈານອີງຕາມໜັງສືສະບັບຈິງເນາະ. ໝາຍເຖິງຊິ ໃບມອບສິດ ແລ້ວກໍຊື່ ແລະ ນາມສະກຸນ ເບີໂທເນາະ ຂໍມອບສິດໃຫ້ໃຜ ແລ້ວກໍຂຽນເລກບັດປະຈຳຕົວ ລະຫັດຫຍັງໃສ່ເນາະ ປັດຈຸບັນຢູ່ບ້ານໃດ ເມືອງໃດ ແຂວງໃດ ປຶບ ອັນນີ້ມີຈຸດປະສົງມອບເງິນໃຫ້ຜູ້ໃດເນາະ ຂຽນໃສ່ລາຍລະອຽດຕາມນີ້ເລີຍເນາະ. ດັ່ງນັ້ນຈຶ່ງຂໍມອບສິດດ້ວຍຄວາມສະໝັກໃຈ ເພື່ອໃຫ້ຜູ້ກ່ຽວນຳໃຊ້ຫຼັກຖານມາເຄື່ອນໄຫວບັນຊີ. ໂອເຄ ອາຈານເຂົ້າໃຈແລ້ວ. ອັນນີ້ແມ່ນອາຈານອັນນ່າ ເອົາມາຈາກອັນນ່າ ໂຕເຂົາເຈົ້າໃບມອບສິດໃນການໄປຖອນເງິນເນາະ ໄປຖອນເງິນຫັ້ນນະ. ແມ່ນອັນນີ້ໃບມອບສິດຢູ່ທະນາຄານເນາະ ອາຈານໄປເອົາມາແຕ່ທະນາຄານ ແລ້ວມາພິມໃສ່ເປັນ GIAC ມາສອນໃຫ້ທຸກຄົນເນາະ ທຸກຄົນ. ອັນນີ້ຄືຮ່າງຂອງມັນເນາະ ຮ່າງຂອງມັນຈະເປັນປະມານນີ້. ໂອເຄ ເຮົາມາເບິ່ງເນາະ ເຮົາມາເບິ່ງນຳກັນເບິ່ງ ພີ່ນ້ອງ ຄຳວ່າມອບສິດນະ 中文怎么说？ 委托权吗？委托什么？ 委托ເນາະ ມອບສິດນະ 委托 委托ເນາະ 委托书。 委托书 ໂອເຄ 委托书ເນາະ ບັດປະຈຳໂຕສຳມະໂນຄົວນີ້ຮູ້ແລ້ວເນາະ ເຂົ້າຂ້າມເດີ. ໂອເຄ ພີ່ນ້ອງ ຄຳວ່າຖອນເດ ເຮົາວ່າໄດ້ຖອນເງິນສົດຫັ້ນນະ ຖອນຫັ້ນນະ 取。 取 ໂອເຄ 取钱。 取钱 好 ເງິນສົດ 怎么说？ 现金。 现 现金。 ຕົວ ຊ ຕົວ ຊ 现。 现金。 不是现金，是现金ເນາະ 现金。 对，现金。 对。 ບັດນີ້ຈຳນວນເງິນຂຽນເປັນຕົວໜັງສືຫັ້ນນະ 大写。 对，大写。 您教了。 真棒，大写。ໂອເຄ ຈາກບັນຊີ 从什么什么什么 谁的什么 ບັນຊີ 怎么说？ 账号。 账号。 ໂອເຄ ຊັ້ນ 账户ເດ 账户ກັບບັນຊີຄືກັນ ບັນຊີ ແຕ່ວ່ານີ້ລະບຸວ່າບັນຊີຜູ້ໃດເນາະ ຊື່ຫຍັງ ໂອນເງິນເດ ໂອນເງິນ 转账。 转账 转钱ເນາະ ໂອເຄ ຈຳນວນເງິນ ຈຳນວນເງິນ 怎么说？ 可以说总金额吗？ 钱。 钱。 钱的数字。 金额。 金额，对对对，金额。怎么忘了？ 总金额，我们刚 对，总金额 ກໍໄດ້ 总金额ເນາະ 总金额 总金 ຫຼື 或者金额 都可以。OK，然后我们看一下这里。ໂອເຄ ຄຳວ່າ ອັນນີ້ ຄຳວ່າຄວາມສະໝັກໃຈ 怎么说？ 自愿。 ໂອເຄ 自愿的ເນາະ 我是自愿的 ຂ້ອຍແມ່ນມາດ້ວຍຄວາມສະໝັກໃຈເນາະ. ໂອເຄ ຫຼັກຖານມີແລ້ວ ເຄື່ອນໄຫວມີແລ້ວ ແທນ ຄຳວ່າແທນເດ້ ເຂົາເວົ້າຕື່ມນະ ເຮົາກໍຮຽນແລ້ວ ແຕ່ຂໍຖາມຕື່ມ 替。 替 哦，对，替 替我 替代 替 ໂອເຄ ຢູ່ນີ້ມີຄຳວ່າ ມີຜົນເສຍຫາຍ ຜົນເສຍຫາຍ 怎么说？ 有什么？ 有什么？损什么？ 损失。 对，损失 损失 ແມ່ນເສຍຫາຍ ຫຼືວ່າຫຼຸຍຫ້ຽນເນາະ 损失 ໂອເຄ ຢູ່ນີ້ຄຳວ່າ ອັນນະ ທຸກປະການເດ້ ພວກເຮົາຈະໃຊ້ຄຳໃດ? ທຸກປະການ ກົດໝາຍທຸກປະການ ທຸກປະການ 不知道。 所有。 所有 全部。 全部。 我是那个全部责任ຫັ້ນເດ້ 全部责任。 全部 责任 ໂອເຄ ມາເບິ່ງເບິ່ງເດີ ອາຈານສອນມາເປັນຄຳສັບ ຢູ່ນີ້ແປັບດຽວ ເບິ່ງນີ້ ເບິ່ງຄຳສັບກ່ອນເນາະ ເດ້ ໃບມອບສິດ ໂອເຄ ເມື່ອກີ້ແມ່ນ 授权 委托书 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 ໃບມອບ ໃບມອບໝາຍ ຫຼື ໃບມອບສິດເນາະ. ບາດນີ້ຜູ້ຮັບສິດ 授权人 ດຽວອາຈານຊີ້ນັ້ນຊະ ບໍ່ໃຫ້ສັບສົນ ເອົາຕົວນີ້ອອກກ່ອນ. ໂອເຄ ມັນຈຶ່ງຊິບໍ່ສັບສົນກັນເນາະ. ເຮົາເດ້ ອັນນີ້ມັນ 授权人ເນາະ ແມ່ນຜູ້ທີ່ໄດ້ຮັບສິດມາ ແມ່ນຜູ້ທີ່ມອບສິດເນາະ ຜູ້ມອບສິດ ທີ່ມອບສິດ ແມ່ນຕໍ່ມາແມ່ນຫຍັງ? 受托人 受托人 受托人ແມ່ນຄົນທີ່ ອັນນ່າ ມອບສິດ 发音是一样的 ຄົນທີ່ຮັບສິດ ອາຈານມັກຫຼົງສອງຄຳນີ້ ໂຊ ໂຊ ກັນນີ້ນະ. 因为它是那个发音是一样的。 对，要写的也差不多，只不过这个是前面有一个手字旁啊。 手字旁。 对，手字旁。 ບາດນີ້ຈຸດປະສົງເນາະ ເຮົາກໍໃຊ້ຄຳວ່າ 目的ໂລດເນາະ 目的 授权目的. ແຕ່ພີ່ນ້ອງ ຄຳວ່າເງິນ ຖອນເງິນສົດນະ ເຮົາຈະສາມາດໃຊ້ຄຳວ່າ 取 或者提取也可以ເນາະ 提取现金或者取现金都可以. ດ້ວຍຄວາມສະໝັກໃຈ 自愿 自愿 ແທນ ມີຄຳວ່າ 替 ແມ່ນບໍ່? 代理 代表 ໂອເຄ ຄຳວ່າ 代理 ນີ້ນະພີ່ນ້ອງ ນອກຈາກແທນແລ້ວ ເຮົາຍັງສາມາດແປເປັນຄຳໃດຕື່ມ? ຕົວແທນ. ໂອເຄ ຕົວແທນເນາະ 比如说在中国他们有那个 Nike 那个鞋，然后老挝这边还没有，所以我想做那个代理商ເນາະ ຕົວແທນຈຳໜ່າຍຫັ້ນນະ ຫຼືວ່າຜູ້ເປັນຕົວແທນຫັ້ນນະເນາະ 代理商. ເອົາ ຮັບຜິດຊອບຕາມກົດ ຕາມລະບຽບກົດໝາຍເດ້ 承担 ເຮົາຮຽນແລ້ວເນາະ ຮັບຜິດຊອບ 法律责任 ຄວາມຮັບຜິດຊອບທາງດ້ານກົດໝາຍເນາະ ຄັນຊິເວົ້າຕາມໂຕ. ໂອເຄ ດັ່ງກ່າວ 上述 ໝາຍຄວາມວ່າເຮົາໄດ້ເວົ້າມາແລ້ວເນາະ ສິ່ງທີ່ເວົ້າມາຂ້າງເທິງນັ້ນຊີ້ນະ ດັ່ງກ່າວນັ້ນ ຫຼືວ່າດັ່ງກ່າວເນາະ 上述 上述所说的都是真的 ຊີ້ນະ ປະມານນັ້ນເນາະ. ບາດນີ້ຜົນເສຍຫາຍ ຫຼືວ່າຄວາມເສຍຫາຍ ພີ່ນ້ອງ ເປັນນາຍແປຫັ້ນນະ ມັກຈະມີຄົນຂີ້ສໍ້ເຮົາດອກ ລະຫວ່າງຜົນເສຍຫາຍເດ້ ຜົນນີ້ຊິແປໄດ້ ຄວາມເສຍຫາຍເດ້ ຄວາມນີ້ແປໄດ້ຫັ້ນນະເນາະ. ມັນບໍ່ໄດ້ແປຕາມໂຕເປະແບບນັ້ນຫັ້ນນະ ມັນເອົາຄວາມໝາຍຂອງມັນເນາະ. ເຄີຍມີຄົນຖາມອາຈານເດ້ ຕົວຢ່າງວ່າ 西瓜 ເນາະ ເຮົາແປແມ່ນໝາກແຕງໂມ ຫຼືໝາກໂມເນາະ ເຂົາມັກຖາມວ່າ ອາຈານ 西 ແມ່ນໝາກບໍ່? 瓜 ແມ່ນຫຍັງ ກະໂມບໍ່ ຊີ້ນະ. ການແປມັນບໍ່ໄດ້ແປຕາມໂຕແບບນັ້ນເນາະ. 西瓜 ກໍຄືມັນເອີ້ນ ຊື່ເອີ້ນແບບໜຶ່ງ ແຕ່ວ່າແປພາສາລາວແມ່ນອັນນ່າ ໝາກອັນນ່າ ໝາກແຕງໂມນະເນາະ. 香蕉 ຄືກັນ 香 ແມ່ນໝາກບໍ່? 蕉 ແມ່ນກ້ວຍບໍ່? ຊີ້ນະ ມັນບໍ່ແມ່ນຊັ້ນເນາະ. ອັນນີ້ຄືກັນ ຜົນເສຍຫາຍກັບຄວາມເສຍຫາຍ ມັນແປວ່າ 损失 ອັນດຽວກັນເລີຍເນາະ. ບັດປະຈຳໂຕເນາະ ເຮົາຮຽນມາແລ້ວ 身份证 ມາແລ້ວ 户口本 ມາແລ້ວ. ບັດນີ້ຄຳວ່າໃບທຸລະກຳ ເຮົາໃຊ້ຄຳວ່າ 文件 ເນາະ 文件. ໂອເຄ ກະຊິປະມານນີ້ເນາະ ບົດນີ້ຫັ້ນ. ເຮົາມາເບິ່ງໂຕອາຈານແປໂຕຈີນໃຫ້ເບິ່ງປະມານນີ້ເນາະ. 金额 ນີ້ 大写 ຫຼືວ່າ 文字 ເນາະ ແຕ່ສ່ວນຫຼາຍເຂົາໃຊ້ຄຳວ່າ 大写 大小 ແລະ 字什么 账号名称 至账户 账号 ຈາກບັນຊີຜູ້ນີ້ໄປຫາບັນຊີຜູ້ນັ້ນຫັ້ນນະເນາະ. 金额 ຈຳນວນເງິນ ນີ້ຄືກັນ ກະຊິປະມານນີ້ ສຳລັບບົດນີ້ເນາະ. ອັນນີ້ມັນເປັນພຽງອັນນ່າ ແບບຟອມຂອງມັນ ແຕ່ຂໍ້ມູນອາຈານຍັງບໍ່ໄດ້ຕື່ມໃສ່ເທື່ອເນາະ. ມື້ໜ້າພໍ່ນ້ອງໄປຂຽນຕົວຈິງ ຫຼືຫຍັງ ຄັນໄປເຫັນຕົວຈິງ ກໍຂໍ້ມູນຕື່ມໃສ່ພີ້ ແລ້ວກໍແປຕາມນັ້ນເນາະ ແປຕາມນັ້ນ. ມື້ວານນີ້ອາຈານໄປກິນເຂົ້າກັບຄົນຈີນ ລາວກໍຫາຄົນແປ ແຕ່ວ່າຄົນແປຄືລາວເວົ້າຫັ້ນແຫຼະ ລາວວ່າຄົນລາວແປແລ້ວໄດ້ເງິນ ແລ້ວກໍບໍ່ມາເຮັດວຽກ ຢູ່ໆ ແລ້ວກັບມາຕື່ມ ສະແດງວ່າເງິນລາວໝົດແລ້ວ. 所以翻译这个，如果你会翻译呢，那翻译能力好的话，也可以赚大钱。但如果你翻译不好的话，得好好学习，那提高一下自己的翻译水平，还有翻译技巧。 ອັນນີ້ຄືບົດຕົວນີ້ເດີ ບົດຂອງອັນນ່າ ອັນນີ້ເນາະ ໃບມອບສິດ. ດຽວອາຈານຊິເອົາໄປ ດຽວວັນໄປແປງເປັນໄຟລ໌ອັນນັ້ນ ແລ້ວກໍຊິສົ່ງໃຫ້ຈັກໜ້ອຍເນາະ ຈັກໜ້ອຍ. ພໍ່ນ້ອງຕ້ອງການຮຽນແປຄຳສັບໝວດຕ່າງໆບໍ່? 我想学关于政治。 政治 政治正好政治方面的那个文件或者那个生词比较难，但是呢，也可以教你们，也可以。 ດຽວ ເມື່ອກີ້ອາຈານແປງເອກະສານນີ້ແລ້ວລະບໍ່? ນີ້ອາຈານແປງ ໂອເຄ ໄດ້ລະ. ອັນນ່າ ຖ້າວ່າມື້ໜ້າພວກນ້ອງຊິເຮັດວຽກກັບບໍລິສັດຈີນເນາະ ອັນທີ່ເຂົາເຈົ້າມັກມາໃຫ້ແປຫຼາຍທີ່ອາຈານເຮັດມານະ ມັນຈະມີໃບອະນຸຍາດດຳເນີນທຸລະກິດໂຮງແຮມບໍ ບ້ານພັກ ຫຼືວ່າອັນນ່າ ໂຮງຈັກໂຮງງານເນາະ ແລ້ວກັບອັນຂາຍລົດຫັ້ນ ແລ້ວກະໃບອະນຸຍາດອັນນ່າ ການອັນນ່າ ຂໍແຕ່ງງານກັບຄົນລາວຫັ້ນນະເນາະ ມີພວກນີ້. ສະນັ້ນພວກນ້ອງຕ້ອງອັນນ່າ ເບິ່ງເອກະສານພວກນີ້ຫຼາຍໆນະ ເພື່ອເປັນບົດຮຽນ ຫຼືວ່າເປັນບ່ອນອີງ ເມື່ອໜ້າເວລາພວກນ້ອງໄປເຮັດວຽກການແປເນາະ. ເຄີຍມີຜູ້ໜຶ່ງມາຮຽນນຳອາຈານເນາະ ແລ້ວລາວຫັ້ນຢາກແປແຕ່ດ້ານດຽວ. ສະນັ້ນອາຈານວ່າ ຄັນການທີ່ເປັນນັກແປນະ ເຮົາກຳນົດບໍ່ໄດ້ ວ່າຂ້ອຍຊິຮັບແຕ່ອັນນ່າ ເລື່ອງການແປເລື່ອງການເມືອງຢ່າງດຽວເນາະ ນາຍແປພາສານີ້ບໍ່ມີສິດເລືອກປານນັ້ນ. ຂໍແຕ່ມີງານເຮັດນະ ຄັນເຮົາຊິເຮັດວຽກດ້ານນີ້ນະ ຄືການເປັນນັກສະແດງຫັ້ນແຫຼະເນາະ ສະແດງບົດນາງເອກກໍໃຫ້ມັນເປັນ ບົດຮ້າຍກໍໃຫ້ມັນເປັນ ເປັນຂໍທານ ເປັນເສດຖີໃຫ້ມັນເປັນໝົດ. ນີ້ຄືການສະແດງເປັນອາຊີບເຂົາເດ້ ນາຍແປຄືກັນເນາະ ເອກະສານລຸ້ນໃດມາກໍໃຫ້ເຮົາສາມາດແປໄດ້ຊີ້ນະ ເຖິງວ່າຊິບໍ່ແປໄດ້ 100% ແຕ່ໃຫ້ມັນແປໃຫ້ມັນຮູ້ເລື່ອງຫັ້ນແຫຼະເນາະ. ມາເບິ່ງຕົວນີ້ເບິ່ງເນາະ ອັນນີ້ແມ່ນໃບອະນຸຍາດ ເບິ່ງອັນສະບັບພາສາລາວກ່ອນເນາະ. ອັນນີ້ຄືໜ້າຕາຂອງໃບອະນຸຍາດດຳເນີນທຸລະກິດເນາະ ດ້ານຄົວທານເນາະ ເຊິ່ງເອກະສານສະບັບນີ້ແມ່ນຫຍັງ ອອກໂດຍພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນເນາະ ຂຶ້ນກັບກະຊວງໂຍທາທິການ ແລະ ຂົນສົ່ງເນາະ ສະບັບເລກທີ 227 ເນາະ. ຕົວຫຍໍ້ນີ້ຢູ່ນີ້ກໍມັນກໍມາຈາກນີ້ໝົດເນາະ ຕົວທີ່ ພຍທຂ ນີ້ກໍຫຍໍ້ມາຈາກຄຳວ່າພະແນກໂຍທາທິການຂົນສົ່ງເນາະ ຕົວ ນວ ມັນຫຍໍ້ມາຈາກຄຳວ່ານະຄອນຫຼວງ. ແລ້ວໜ້າຕາມັນຈະເປັນລັກສະນະນີ້ ພວກນ້ອງ ໃບອະນຸຍາດດຳເນີນທຸລະກິດເນາະ ດ້ານການເຮັດອັນກໍ່ສ້າງຂົວທາງຫັ້ນນະ ແລ້ວມັນຈະມີຮູບຂອງເຈົ້າຂອງທີ່ເປັນທຸລະກິດ ຫຼືວ່າເຈົ້າຂອງໃບອະນຸຍາດສະບັບນີ້ເນາະ ຈະມີຮູບຕິດຢູ່ພີ້ ແລ້ວກໍຈະມີເອກະສານອ້າງອີງຕົວແທ້ຫັ້ນໜຶ່ງສະບັບເນາະ. ແລ້ວສ່ວນຕົວທີສອງແມ່ນຫຍັງ ອີງຕາມທີ່ເຮົາສະເໜີໄປຫັ້ນເນາະ ຫຼືວ່າທີ່ເຮົາໄດ້ຮັບອະນຸຍາດຈາກອັນນ່າ ຈາກກະຊວງການຄ້າບໍ ຕົວນີ້ເນາະ. ແລ້ວກໍອັນນີ້ຄືເນື້ອໃນຂອງມັນເນາະ ຕົກລົງ ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງຕົກລົງຫຍັງ ຕົກລົງໃຫ້ໃຜ? ອັນທີໜຶ່ງ ອອກໃບອະນຸຍາດດຳເນີນທຸລະກິດຂະແໜງການໂຍທາທິການ ແລະ ຂົນສົ່ງ ປະຈຳປີ 2025 ໃຫ້ແກ່ໃຜ? ບາດນີ້ຂໍ້ມູນເນາະ ຊື່ບໍລິສັດ ຊື່ຜູ້ອຳນວຍການ ແລ້ວກໍທີ່ຕັ້ງຂອງສຳນັກງານ ຫຼືທີ່ຕັ້ງຂອງບໍລິສັດນີ້ແຫຼະເນາະ ວ່າມັນຢູ່ໃສ ແລ້ວກໍເລກລະຫັດວິສາຫະກິດເນາະ ແລ້ວກໍເບີໂທ ເບີໂທເນາະ ປະເພດກິດຈະການເນາະ ວ່າເຮົາເຮັດຫຍັງຫັ້ນນະເນາະ ວ່າເຮົາບໍລິການອອກແບບ ແລະ ສ້ອມແປງຂົວທາງບໍ ຕ່າງໆ ຂຽນໃສ່ເນາະ ດ້ວຍທຶນຈົດທະບຽນເທົ່າໃດ ຂຽນໃສ່ເນາະ. ແລ້ວໃບອະນຸຍາດດຳເນີນທຸລະກິດຂອງເຮົາຫັ້ນນະ ມັນຈັດຢູ່ໃນປະເພດຫຍັງ ຊັ້ນຫຍັງ ຊັ້ນໜຶ່ງບໍ ຊັ້ນສອງບໍ ຊັ້ນສາມບໍ ເພາະອັນນີ້ມັນຈະມີຜົນຕໍ່ກັບການຫຍັງ ເວລາເຮົາໄປເສຍພາສີຫັ້ນນະເນາະ ມັນຈະມີຜົນຕໍ່ນັ້ນ. ອັນນີ້ຄືໜ້າຕາຂອງໃບອະນຸຍາດດຳເນີນທຸລະກິດຂົວທາງເນາະ. ມື້ໜ້າພວກນ້ອງໄປໃສ ຫຼືວ່າມີໝູ່ຄູ່ທີ່ເຮັດບໍລິສັດຕົວນີ້ນະ ພວກນ້ອງລອງສັງເກດເບິ່ງເນາະ ມັນຈະມີຕິດໄວ້ຢູ່ອັນນ່າ ຢູ່ຫ້ອງການເຂົາເຈົ້າເນາະ ເພື່ອບົ່ງບອກວ່າແມ່ນບໍລິສັດຈິງ ອະນຸຍາດອັນນ່າ ດຳເນີນທຸລະກິດຈິງ ໂດຍຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວເນາະ. ຈະເຫັນທຸກທຸລະກິດມັນຈະມີອັນນີ້ໂຊນຳ ຮ້ານອາຫານກໍດີເນາະ ຮ້ານຕັດຜົມກໍດີ ຫຼືວ່າບໍລິສັດຂົວທາງຫຍັງກໍດີ ຈະເຫັນອັນນີ້ເນາະ ເພື່ອໃຫ້ຄວາມເຊື່ອໝັ້ນແກ່ລູກຄ້າເດ້ ລູກຄ້າເຫັນບັດເຫັນໃບກໍເຊື່ອແລ້ວວ່າ ໂອເຄ ມີແທ້ຫັ້ນນະເນາະ. ສະນັ້ນເວລາພວກນ້ອງໄປໃສຫັ້ນນະ ໄປບໍລິສັດໃດກໍຊ່າງ ພວກນ້ອງລອງສັງເກດເບິ່ງ ຈະມີໃບອະນຸຍາດຕ່າງໆຕິດໃສ່ເນາະ ພວກນ້ອງກໍລອງສາມາດອັນນ່າ ລອງຖ່າຍຮູບມັນ ແລ້ວກໍມາຂະຫຍາຍ ແລ້ວມາອ່ານເບິ່ງເນາະ ພາສາລາວເປັນແບບໃດແທ້ ແລ້ວພວກນ້ອງແປ ຊິແປຈັ່ງໃດຫັ້ນນະ. ອັນນີ້ຄືຂໍ້ມູນຂອງທີ່ມາຂອງເອກະສານທາງການເນາະ. ອາຈານກໍເຮັດແບບນີ້ຄືກັນ ໄປໃສອາຈານຈະສັງເກດກ່ອນ ເນາະ ແຕ່ວ່າເຮົາກໍສັງເກດດ້ວຍຄວາມມີມາລະຍາດ ບໍ່ເຮັດໃຫ້ມັນເກີນງາມເນາະ ຫຼືວ່າບາງຄັ້ງກໍຕ້ອງໄດ້ຂໍອະນຸຍາດກັບເຂົາເຈົ້າກ່ອນວ່າ ຖ່າຍຮູບໄດ້ບໍ່? ແຕ່ອາຈານໄດ້ເອກະສານທຸກຢ່າງນີ້ຍ້ອນຫຍັງ? ຍ້ອນໝູ່ອາຈານເຮັດທຸລະກິດເນາະ ລາວມີໃບ ມີຫຼາຍທຸລະກິດ ລາວຈະມີໃບອະນຸຍາດໝົດ ແລ້ວກໍລາວແຕ່ງງານກັບຄົນຈີນ. ສະນັ້ນເອກະສານທຸກຂັ້ນຕອນທີ່ເລີ່ມຈາກການແລ່ນເອກະສານແຕ່ງດອງຫັ້ນ ອາຈານມີໝົດ ລາວສົ່ງໃຫ້ລາວ ສົ່ງໃຫ້ອາຈານເບິ່ງ ອາຈານກໍມາດັດແກ້ ມາເຮັດເປັນບົດສອນພວກນ້ອງນີ້ແຫຼະ ແຕ່ອາຈານບໍ່ໄດ້ໃຊ້ຂໍ້ມູນຂອງລາວເນາະ. ແຕ່ທີ່ອາຈານເຫັນແມ່ນຫຍັງ? ຄົນຈີນ ຄົນລາວທີ່ແປພາສາຈີນສະໄໝນັ້ນນະ ຍັງແປບໍ່ເກັ່ງ ຄືເມື່ອກີ້ອາຈານວ່າແຫຼະ ເດັກນ້ອຍເກີດໃໝ່ກໍໃສ່ວ່າ 單身 ຫັ້ນນະເນາະ 單胞胎 ຫັ້ນນະ 單身 ກໍແມ່ນເອກະສານຂອງໝູ່ອາຈານຄືກັນເນາະ. ສະໄໝນັ້ນເຂົາເຈົ້າແປຜິດໝົດ ບໍ່ແມ່ນຜິດໝົດດອກ ແຕ່ວ່າບາງບ່ອນຫັ້ນເນື້ອໃນມັນຄືເວົ້າຫຼິ້ນໆຫັ້ນນະ ແຕ່ວ່າໄປຜ່ານທຸກຂັ້ນຕອນທີ່ວ່າຄວນຜ່ານຢູ່ລາວ ແລ້ວຈ້ຳກາແດງມາລຽບຮ້ອຍເນາະ ແຕ່ລາວສົ່ງໃຫ້ອາຈານເບິ່ງ ອາຈານກໍມາຄັດສັນເອົາ ອັນໃດເຮັດລາວແປຜິດ ອາຈານກໍມາແປຄືນເນາະ ມາເບິ່ງຄືນ ແລ້ວກໍເປັນເອກະສານມາສອນໃຫ້ພວກນ້ອງນີ້ຕອນນີ້ເນາະ. ໂອເຄ ໜ້າຕາຂອງມັນເປັນແບບນີ້ເດີ ມັນທຸລະກິດ ເພື່ອບໍ່ໃຫ້ມັນເສຍເວລາ ອາຈານຈະຂ້າມໄປຂັ້ນຕອນນີ້ເລີຍເນາະ ໄປເບິ່ງຄຳສັບມັນກ່ອນເນາະ. ຕົວນີ້ ກະຊວງໂຍທາທິການ ແລະ ຂົນສົ່ງເນາະ ອາຈານໃຊ້ວ່າ 老挝工程与运输部 ແນ່ນອນ ພວກນ້ອງບໍ່ໃສ່ 老挝 ກໍໄດ້ເນາະ 工程与运输部 ເນາະ ອັນນີ້ຄືກະຊວງໂຍທາທິການ ແລະ ຂົນສົ່ງເນາະ. ສ່ວນວ່າພະແນກ ເຮົາຈະປ່ຽນຄຳວ່າ 廳 ໃສ່ແລ້ວກໍແລ້ວເນາະ 廳 ເພາະຫຍັງ? ມັນແມ່ນຂັ້ນແຂວງເດ້ 萬縣市 ກໍເທົ່າກັບແຂວງໜຶ່ງເນາະ ກໍເລີຍວ່າໃສ່ເປັນ 廳. ອັນນີ້ໃຫ້ພວກນ້ອງຈື່ໄວ້ເດີ ຖ້າມັນເປັນ 廳 ນັ້ນແມ່ນຂັ້ນແຂວງ ເຮົາເວົ້າກັນມາແລ້ວເນາະ ຫຼາຍໆເອກະສານແລ້ວວ່າຂັ້ນແຂວງເນາະ. ບັດນີ້ທຸລະກິດຂົວທາງ ແລະ ຂົວທາງເນາະ ເຂົາຈະແຍກກັນ ເວລາເຮົາເວົ້າ ເຮົາຈະເວົ້າວ່າຂົວທາງ ຂົວທາງ ທີ່ແທ້ມັນແຍກກັນເນາະ. 橋梁 ແມ່ນຂົວເນາະ. ບັດນີ້ 道路 ຫົນທາງ ຫຼືວ່າຖະໜົນເນາະ. 業務 ແມ່ນກິດຈະການ ຫຼືວ່າທຸລະກິດເນາະ. ບັດນີ້ລະບຽບຄຸ້ມຄອງການອອກອະນຸຍາດດຳເນີນທຸລະກິດ ລະບຽບການຄຸ້ມຄອງ ການຄຸ້ມຄອງເຮົາໃຊ້ 管理 ຄືມັນເຮົາວ່າເນາະ 管理. ເດ ພວກນ້ອງມາສັງເກດເບິ່ງຄຳນີ້ ຄຳວ່າລະບຽບເນາະ ເຮົາສາມາດເວົ້າຄຳວ່າຫຍັງ? 規章 ຫຼືວ່າ 條例 ໄດ້ໝົດພວກນ້ອງສອງຄຳນີ້ ສຸດແລ້ວແຕ່ພວກນ້ອງສະດວກໃຊ້ ຖືກໝົດທັງສອງຄຳນີ້ເນາະ ຖືກໝົດ. ອອກແບບ 設計 ອອກແບບຊົງຜົມ ອອກແບບເສື້ອຜ້າ ອອກແບບຫຍັງ ເຮົາໃຊ້ຄຳດຽວເລີຍ 設計. ບັດນີ້ຄຳວ່າກໍ່ສ້າງ ພວກນ້ອງ 建設 建造 ນີ້ກໍແມ່ນ 建設 ນີ້ກໍແມ່ນເນາະ ແປວ່າສ້າງຄືກັນ ກໍ່ສ້າງນະ. ແຕ່ເຮົາຈະວ່າ 建設房子 ບໍ່ໄດ້ ເຮົາຕ້ອງມາ 建造房子 ເນາະ ກໍ່ສ້າງເຮືອນ ຫຼືວ່າສ້າງເຮືອນຫັ້ນນະ ໃຊ້ຄຳນີ້ເນາະ. ຄຳທີ່ມັນເປັນນາມະທຳ 建設 ເນາະ ສ້າງ ຫຼືວ່າສ້າງມິດຕະພາບເຊິ່ງກັນແລະກັນຊີ້ນະ. ຂົວທາງມາອີກແລ້ວເນາະ 橋梁 ກັບ 道路. ຫົວໜ່ວຍທຸລະກິດ 商業實體 ຫຼືວ່າ 企業單位 ສອງຄຳນີ້ໄດ້ໝົດ ຈະເອົາຄຳໃດກໍໄດ້ໝົດ. 實體 ແມ່ນຫຍັງ? ມັນມີຈິງເນາະ ສາມາດໄປສຳຜັດ ສາມາດໄປເບິ່ງໄດ້ ເອີ້ນວ່າ 實體 ເນາະ. ມີຮ້ານແທ້ ແມ່ນມີຕົວໂຕແທ້ຫັ້ນນະ 實體 ເນາະ. ຊັ້ນໜຶ່ງ 一級 ກົດໝາຍອາກອນ ງ່າຍໆ 稅 ແມ່ນອາກອນ ຫຼື ພາສີເນາະ ສ່ວນຄຳວ່າ 法 ແມ່ນກົດໝາຍເນາະ ກົດໝາຍ. ຄັນວ່າຫົວໜ້າພະແນກ ມັນຂັ້ນແຂວງ ເຮົາຕ້ອງໃຊ້ຄຳວ່າ 廳長 ເນາະ 廳長. ອັນນີ້ຄືຄຳສັບທີ່ອາຈານຄັດມາຈາກແບບຟອມຕົວເທິງ ດ້ານເທິງຫັ້ນ. ສ່ວນຕົວລຸ່ມພີ້ແມ່ນຄຳສັບເພີ່ມເຕີມທີ່ອາຈານຄິດວ່າມັນຈະກ່ຽວຂ້ອງກັນໜ້ອຍໜຶ່ງເນາະ ອາຈານກໍເລີຍມາໃຫ້ເບິ່ງ. ຕົວຢ່າງວ່າສິ່ງກໍ່ສ້າງຫັ້ນນະ ເຮົາວ່າ 建築物 ເນາະ 萬縣的建築物越來越多了 ສິ່ງກໍ່ສ້າງໃນນະຄອນຫຼວງວຽງຈັນກໍເລີ່ມຫຼາຍຂຶ້ນຊີ້ນະເນາະ. ສິ່ງກໍ່ສ້າງແມ່ນຫຍັງແດ່? ບັນດາຕຶກອາຄານ ຫ້ອງລາຫ້ອງການ ບັນດາຂົວຕ່າງໆ ກໍແມ່ນໝົດເນາະ ເຮົາວ່າສິ່ງກໍ່ສ້າງ. ຜູ້ຮັບເໝົາ 承包商 ເນາະ ເມື່ອກີ້ອາຈານເວົ້າແລ້ວ 承包商 ເນາະ. 商 ແມ່ນຜູ້ ຕົວນີ້ແປວ່າຜູ້ເນາະ ຄົນ. ຕໍ່ໄປແມ່ນຕຶກອາຄານ. ບໍ່ຮູ້ວ່າຄຳນີ້ພວກນ້ອງເຄີຍໄດ້ຍິນບໍ່? 樓盤 樓盤 ແມ່ນຕຶກອາຄານ. ແຕ່ຜ່ານມາເຮົາຮຽນຄຳວ່າ 樓 樓 ແມ່ນບໍ່? 樓 ຊື່ໆ ແຕ່ 樓盤 ນີ້ກໍແມ່ນ 樓 ຫຼື 樓盤 ກໍແມ່ນຕຶກອາຄານໝົດ ເນາະ. ມີຄຳໜຶ່ງ ອາຈານພໍດີຄຶດອອກປຶບ ອາຈານຂໍຖາມເລີຍ. ມີຄຳໜຶ່ງເຂົາເອີ້ນວ່າ 寫字樓 ຫັ້ນນະ ພໍ່ນ້ອງ. ພໍ່ນ້ອງເຂົ້າໃຈແປບໍ່? ຄຳນີ້ພໍ່ນ້ອງຊິແປໄດ້ 寫字樓. ບໍ່ຮູ້ ຕຶກຫຍັງ? ຕຶກສູງ ຕຶກສູງທີ່ມັນເປັນແບບຊື່ໆ ຂຶ້ນຫຼາຍໆ ຕຶກຢູ່ນຳກັນຫັ້ນນະເນາະ. 寫字樓 ກໍຕຶກອາຄານສຳນັກງານຫັ້ນນະ ເຂົາວ່າ 寫字樓. 哦，寫字樓。 對，對，這是現在網上常出現的一個詞ເນາະ. ຕໍ່ໄປແມ່ນສະຖາປະນິກ ບັດນີ້ນະ. ສະຖາປະນິກກໍຄືຫຍັງ? ກໍຄືຜູ້ທີ່ອອກແບບ 建築設計師 ເລື່ອງກໍ່ສ້າງເນາະ, ເລື່ອງການກໍ່ສ້າງຕຶກ, ເລື່ອງການກໍ່ສ້າງຂົວ, ເລື່ອງການກໍ່ສ້າງສະຖານທີ່ຕ່າງໆ ເຂົາເອີ້ນວ່າ 建築設計師. 設計師ຄືກັນ ໃຊ້ໄດ້ຫຼາຍວົງການເນາະ, ນັກອອກແບບເສື້ອຜ້າ, ຊົງຜົມ ຫຼືວ່າແມ້ກະທັ່ງອັນນ່າ ຫຍັງເກາະ ນັກອອກແບບອັນນ່າ ສາກເວທີຕ່າງໆ ເຂົາວ່າ 設計師 ໝົດເນາະ. ອັນນີ້ໂຄງການກໍ່ສ້າງ ພໍ່ນ້ອງແບ່ງເອົາ ເຂົາວ່າ 項目 ຫັ້ນນະ 項目 ເນາະ ແປວ່າໂຄງການ. ແຕ່ນອກຈາກໂຄງການແລ້ວ ຍັງແປໄດ້ອັນອື່ນຕື່ມ. ຕົວຢ່າງວ່າປະເພດກິລາເນາະ ມັນຈະມີຫຼາຍໆປະເພດເດ້. ຈະມີເຕະບານ, ຈະມີລອຍນ້ຳ, ຈະມີຍົກນ້ຳໜັກ, ຈະມີລອຍນ້ຳ ຈັ່ງຊີ້ນະ. ລາຍການ ລາຍການ ຫຼືວ່າປະເພດກໍໄດ້ເນາະ 項目 ຫັ້ນນະ. ສະນັ້ນຄຳນີ້ມັນບໍ່ໄດ້ຕາຍໂຕ ແຕ່ຢູ່ໃນນີ້ 建築項目 ກໍມັນແປວ່າໂຄງການກໍ່ສ້າງເນາະ. ແຕ່ອາຈານຢາກບອກໃຫ້ພວກນ້ອງຮູ້ວ່າ 項目 ນີ້ມັນມີຫຼາຍຄວາມໝາຍ ຕ້ອງເບິ່ງໃນບໍລິບົດວ່າເຮົາແປກ່ຽວກັບໃດເນາະ. ບັດນີ້ເຂດກໍ່ສ້າງ ຕື່ມຄຳວ່າ 區 ໃສ່ແລ້ວກໍແມ່ນແລ້ວເນາະ 建築區. ເຂດກໍ່ສ້າງບາງເທື່ອເຂົາຫວງຫ້າມ ບໍ່ໃຫ້ຄົນເຂົ້າໄປ ເປັນຫຍັງ? ຢ້ານເກີດເຫດການທີ່ບໍ່ຄາດຄິດເນາະ ເກີດອຸບັດຕິເຫດ ຕົວຢ່າງວ່າໄມ້ລົ້ມມາທັບບໍ ຫຼືວ່າເຫຼັກ ອັນນ່າ ເຫຼັກ ອັນນ່າ ຕົກມາທັບຫົວ ຈັ່ງຊີ້ກໍແລ້ວແຕ່ເນາະ. ບັດນີ້ວັດສະດຸກໍ່ສ້າງ 建築材料 建築 材料 ເນາະ 建築材料 ໂອເຄ ເອົາ ໂອເຄ ອາຈານຄິດອີກຄຳໜຶ່ງ ເວລາເຮົາໄປກົງຕີ ຫຼືວ່າໄປອັນນ່າ 建築區 ຫັ້ນນະ ເຂົາເຈົ້າມາໃຫ້ເຮົາອັນນ່າ ໃສ່ໝວກເນາະ ໝວກອັນນັ້ນ 中文怎麼說？ 頭盔 安全帶 頭盔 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 ແມ່ນ ເອີ້ນວ່າ 頭盔 ເນາະ ອັນໃຊ້ມາເພື່ອຮັກສາອັນນ່າ ການກະທົບແຮງຫົວເຮົານີ້ນະ ເຮົາໃຊ້ວ່າ 頭盔 ເນາະ 頭盔 ໝວກກັນກະທົບ ຫຼືວ່າໃຊ້ວ່າ 安全帽 ກໍໄດ້ 帽 哦，对。 安全帽 ເນາະ 安全帽 ເຮົາມັກເວົ້າວ່າໝວກກັນນັອກຫັ້ນນະ ອັນນ່າ ເພາະວ່າ ເວົ້າເລື່ອງອັນນ່າ ນັອກ ເວລາແປອັນນ່າ ພາສາລາວເນາະ ວ່າຕ້ອງມາໝວກກັນກະທົບເນາະ ຄືທີ່ອາຈານແປຄຳວ່າ 電影 ຫັ້ນນະ ບໍ່ໄດ້ແປວ່າໜັງ ບໍ່ໄດ້ແປວ່າໜັງ ອັນນ່າ 電影院 ຄືກັນ ບໍ່ໄດ້ແປວ່າໂຮງໜັງ ບໍ່ແມ່ນເນາະ ໂຮງຮູບເງົາ ໂຮງຮູບເງົາ ພາສາລາວມີຄຳວ່າຮູບເງົາ ສະນັ້ນຕ້ອງໃຊ້ຮູບເງົາເນາະ. ເຮົາເປັນນັກແປນະ ພະຍາຍາມໃຊ້ຄຳສັບລາວເດີມ ເພາະວ່າມັນມີ ຍົກເວັ້ນຄຳໃດທີ່ບໍ່ມີໃນພາສາລາວ. ຕົວຢ່າງເມື່ອກີ້ເວົ້າວ່າ ມາລາທັງຫັ້ນນະ ບໍ່ມີ ກໍຈຳເປັນໄດ້ໃຊ້ຂອງເຂົາ. ໄປໃສ? ໄປກິນມາລາທັງ. ໃຜກໍຮູ້ໝົດວ່າມາລາທັງແມ່ນຫຍັງ ເພາະຫຍັງ? ມັນແມ່ນທັບສັບເນາະ. ກັບອັນຄຳໜຶ່ງທີ່ຄົນລາວມັກຕິດກັບຄຳໂຈກຫັ້ນນະ. ເຂົ້າປຽກເຂົ້າ ເຂົ້າປຽກເຂົ້າ ມັນຫຍໍ້ມາຈາກຄຳໃດ ພວກນ້ອງຮູ້ບໍ່? 粥 粥，对。 我喜歡喝白粥，我喜歡喝什麼什麼粥。那個粥是可能以前中國人到泰國做生意，然後他們在泰國生存了，他們就叫粥粥粥，然後可能泰國人聽的時候，他們說，哎，粥是應該這個東西就叫粥。其實泰國人有一個他們叫ເຂົ້າຕົ້ມ ແມ່ນບໍ່? 啊，是。 ຄົນໄທ ພາສາໄທເອງຫັ້ນນະ ເຂົ້າປຽກເຂົ້າ ເຂົາເອີ້ນວ່າອັນນະ ເຂົ້າຕົ້ມ. ແມ່ນໆ ແຕ່ຄຳວ່າເຂົ້າຕົ້ມຢູ່ໃນພາສາລາວພັດເປັນ 粽子 ແມ່ນບໍ່? 对。 ບັດນີ້ເຂົ້າລາດໜ້າເດ ພາສາລາວເອີ້ນວ່າເຂົ້າລາດໜ້າ ແມ່ນບໍ່? ພາສາໄທເຂົາເອີ້ນເຂົ້າ ອັນເຂົ້າຫຍັງ? ເຂົ້າ ມີໃຜຮູ້ແດ່? ເຂົ້າ ເອະ ເຂົ້າໜ້າອີ່ຫຍັງ ອີ່ຫຍັງຫວາ? ເຂົ້າໜ້າອີ່ຫຍັງ? ໃຫ້ເນາະ ເຂົ້າແກງ ເຂົ້າແກງເດ້. ອໍ ເຂົ້າແກງເນາະ. ຄວາມຈິງພາສາລາວມັນວ່າເຂົ້າລາດໜ້າເນາະ. ສະນັ້ນຄຳໃດທີ່ມີໃນພາສາລາວ ແຕ່ເກົ່າເຂົ້າລາດໜ້າກັບພາສາລາວກໍບໍ່ໄດ້ມີແຕ່ຄຳວ່າລາດດອກ ແຕ່ວ່າເນື່ອງຈາກວ່າສັງຄົມມີການພັດທະນາເນາະ ມີການສຳຜັດກັບອາຫານຕ່າງຊາດແດ່ ແລ້ວເບິ່ງວິທີກິນຂອງຄົນຕ່າງຊາດແດ່ ເອົາແບບນີ້ມາເຮັດກິນກໍແຊບຢູ່ເດ້ ກໍເລີຍວ່າເອົາອາຫານມາລາດໃສ່ໜ້າເຂົ້າຫັ້ນນະ ກໍເລີຍເປັນເຂົ້າລາດໜ້າເນາະ. ຄຳໃດທີ່ມີພາສາລາວນະ ເຮົາເປັນນັກແປນະ ພະຍາຍາມໃຊ້ພາສາລາວ ແລ້ວກໍຄັນຖ້າຢາກອັນນັ້ນນະ ເປີດວົງເລັບໃສ່ ຕົວຢ່າງມີຄຳວ່າໂຮງຮູບເງົາເນາະ ຢ້ານຄົນບໍ່ຮູ້ນະ ເຮົາເປີດວົງເລັບໃສ່ວ່າໂຮງໜັງ ແບບນີ້ກໍໄດ້ ວິທີການແປຫັ້ນນະ. ຕົວຢ່າງວ່າອັນນ່າ 电视 ໂທລະພາບ ເຮົາວ່າໂທລະພາບ ເປີດວົງເລັບໃສ່ໂທລະທັດ ໃຫ້ເຂົາຮູ້ ໂອ້ ອັນນີ້ແມ່ນຄຳວ່າໂທລະທັດຊີ້ນະເນາະ. ແຕ່ກໍພະຍາຍາມບໍ່ໃຫ້ມັນມີຫຼາຍແບບນີ້ກໍເລີຍ ມີນ້ອຍໆເອົາເນາະ. ນອກຈາກພວກນີ້ແລ້ວ ຄຳໃດທີ່ເປັນຄຳລາວ ພວກນ້ອງຕ້ອງສະຫງວນໄວ້ ພວກນ້ອງຕ້ອງໃຊ້ພາສາລາວ. ຕົວຢ່າງວ່າຄັ້ງທຳອິດ ຕ້ອງຂຽນຄັ້ງທຳອິດເນາະ. ແລ້ວກໍຄຳວ່າແມ່ວ່າຫັ້ນນະ ພາສາລາວບໍ່ມີຄຳວ່າແມ່ວ່າ. ເຖິງແມ່ນວ່າ ມີບໍ່? ເຖິງແມ່ນວ່າ ຫຼືວ່າແມ່ນກະທັ່ງ ມີຢູ່ ແມ່ນກະທັ່ງຫັ້ນນະ. ແມ່ກະທັ່ງມີຊັ້ນບໍ່ອາຈານ? ບໍ່ແມ່ນແມ່ ແມ່ນ ແມ່ນກະທັ່ງ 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 ແມ່ ເນາະ 有的。还有什么呢？老语里面经常出现。 ເຂົ້າຜັດ ເຂົ້າຂົ້ວ. ທີ່ແທ້ແມ່ນແຕ່ເຂົ້າຫຼາມມັນເອີ້ນເຂົ້າຂົ້ວຫັ້ນແຫຼະເນາະ. ອາຈານຕັ້ງແຕ່ນ້ອຍໃຫຍ່ມາ ອາຈານກໍວ່າກິນເຂົ້າຂົ້ວ ກິນເຂົ້າຂົ້ວ ເຂົ້າຂົ້ວໃສ່ໄຂ່ ເຂົ້າຂົ້ວໃສ່ຊີ້ນຊີ້ນະ. ແຕ່ວ່າອັນສັບໃນເມືອງເນາະ ຄືອາຈານວ່າແລ້ວ ເຮົາເບິ່ງອັນນ່າ ເບິ່ງສື່ອັນນ່າຂອງໄທເດ້ ເຮົາເຫັນມາ ໂອ້ ເຂົາເຈົ້າເອີ້ນເຂົ້າຜັດ ເຂົ້າຜັດ ກໍເລີຍເອີ້ນເປັນເຂົ້າຜັດເນາະ. ແຕ່ຄວາມຈິງແມ່ນແຕ່ເກົ່າ 但是都可以用是吗？ 但是现在大家都公认了，社会上都公认了，我们可以说，可以说。 对。 ເພາະວ່າຫຼັກການອາຈານເປັນຄົນຮັບຜິດຊອບເລື່ອງການຂຽນອັນນ່າ ທັບສັບພາສາຈີນນະເນາະ. ອາຈານເລືອກມາວ່າມີຄຳໃດແດ່ ຄຳໃດອາຈານຂຽນໄວ້ໝົດເດ້. ອັນນ່າ ພວກນ້ອງຮູ້ຈັກຄຳວ່າເສົາກ້ວຍແມ່ນບໍ່? ນ້ຳເສົາກ້ວຍ ເສົາກ້ວຍຫັ້ນນະ. ໂດຍ ພວກນ້ອງຮູ້ບໍ່? ອັນນີ້ມັນ ພາສາໄທມັນໄດ້ມາຈາກໃສ? ນ້ຳເສົາກ້ວຍ ເສົາກ້ວຍຫັ້ນນະ. ຈີນບໍ່? ແຕ່ພວກນ້ອງຮູ້ວ່າຈີນເຂົາເອີ້ນຫຍັງ? ຈີນເອີ້ນວ່າ 炒粿. 菊花。 哦，炒粿。ພວກນ້ອງ 炒粿ຫັ້ນນະ ແມ່ນຟັງຄືວ່າ 水果 ແມ່ນບໍ່? ທີ່ແທ້ບໍ່ແມ່ນ 炒粿 ແມ່ນຫຍັງ? ແມ່ນຊື່ຫຍ້າຊະນິດໜຶ່ງເນາະ. ຫຍ້າຊະນິດໜຶ່ງ ເຂົາເຈົ້າມາຕາກແຫ້ງໆ ແລ້ວໄປຕົ້ມເອົານ້ຳມັນ ມາຄັ້ນເອົານ້ຳມັນ ແລ້ວກາຍມາເປັນຄືງຸ່ນດຳໆຫັ້ນນະ. ແຕ່ເກົ່າອາຈານບອກວ່າ ເອ ນ້ຳເຂົ້າ ອັນນ່າ ນ້ຳອັນນ່າ ຫຍັງເກາະ ແມ່ນເກາະ ນ້ຳອັນນີ້ ເສົາກ້ວຍ ເສົາກ້ວຍຫັ້ນແມ່ນຫຍັງ ມັນຫຍັງຫັ້ນນະ ກັບບວຍຫັ້ນເດ້ ບວຍອີ່ຫຍັງຕ່າງໆ ມັນມາຈາກຈີນໝົດພວກນີ້ນະ ກັບນ້ຳເກັກຮວຍຫັ້ນນະ. ອາຈານລືມນ້ຳເກັກຮວຍ ເກັກຮວຍຫັ້ນມັນຫຍໍ້ມາຈາກໃສເນາະ? ອັນນັ້ນກໍແມ່ນຫຍ້າຊະນິດໜຶ່ງ 菊花ເນາະ 菊花ເປັນກໍແລ້ວແຕ່ ມີເນາະ. 所以说我们当翻译的我们要注意ເນາະ 我们翻译中文翻译成老语的时候我们要注意。 但是我们也不知道啊，那个怎么说老语，เสาก้วย。 对，这样的话，我们是外来词，社会上的人已经公认了，我们就是น้ำเสาก้วย น้ำเก๊กฮวย。 还有那个树啊，老师，那个银杏树。 那个叫什么？银杏树是什么树呢？银杏树。 那个，哎，我说错了吗？音调跑了，可能是。那个，它是秋天的时候，然后它的叶子很黄的那个。 OK，银什么？这个我不知道。 银杏树。 对，OK，我现在我那个想到那个 等一下发那个图片给您看。 好的，好的，好的。你看，所以说树的名字是高级汉语，甚至是那个是我们说那个术语 ຄຳສັບວິຊາການເນາະ ທີ່ແບ່ງເປັນລະອຽດລະອຽດ ທີ່ເຮົາບໍ່ຮູ້ ມັນຫຼາຍຄຳ ມັນເອີ້ນວ່າ 術語 ໝົດ. ໄມ້ຕິ້ວບໍ ໄມ້ນີ້ໄມ້ນັ້ນ ມັນຊື່ໄມ້ ປະເພດໄມ້ ມັນຈັດຢູ່ໃນປະເພດ 高級漢語 ເນາະ. ໂອເຄ ອາຈານຂໍເວົ້າໃຫ້ໝົດກັນເດີ. ຕົກແຕ່ງຫັ້ນນະ ພໍ່ນ້ອງ ຕົກແຕ່ງຫັ້ນນະ ໃຊ້ຄຳວ່າ 装修 ເນາະ. ແລ້ວອາຈານຊິບອກຕື່ມຄຳວ່າຕົກແຕ່ງຫັ້ນນະ ພາສາລາວຫັ້ນ ອາຈານເບິ່ງວັດຈະນານຸກົມແລ້ວເນາະ ລະຫວ່າງຕົກກັບຕົບຫັ້ນນະ ອັນໃດຖືກ? ພາສາລາວເວົ້າຈັ່ງຊີ້ ຕົກແຕ່ງ ຕົກແຕ່ງກໍຖືກ ຕົກແຕ່ງກໍຖືກ. ອໍ ຕົບແຕ່ງພາຍໃນ ຕົກແຕ່ງພາຍໃນ ຄືໃຫ້ມັນຕົກແຕ່ງພາຍໃນເນາະ. ແຕ່ວ່າອາຈານໄປເບິ່ງປຶ້ມມາແລ້ວ ລະຫວ່າງສອງຄຳນີ້ແມ່ນອັນໃດຖືກຕ້ອງທີ່ສຸດ? ເຂົາວ່າໃຊ້ທັງສອງຄຳກໍໄດ້ ວ່າຊັ້ນເດເນາະ ຕົກແຕ່ງ. ແຕ່ທີ່ເຮົາເຫັນກັນມາຕະຫຼອດແມ່ນຕົກແຕ່ງ ຕົກແຕ່ງ ຕົກແຕ່ງເນາະ. ບັດນີ້ຄຳວ່າຕິດຕັ້ງແມ່ນ 安装 ເນາະ 安装空调 安装热水器 ຊີ້ນະເນາະ. ເອົາ ອັນນີ້ແມ່ນຄຳສັບຢູ່ໃນເອກະສານທີ 3 ສຳລັບມື້ນີ້ເນາະ. ອາຈານໄດ້ເວົ້າມາສ່ຳນີ້ແລ້ວ ແລ້ວກໍໃຫ້ພວກນ້ອງໄປອ່ານຄືນ. ມີຕົວໃດທີ່ບໍ່ເຂົ້າໃຈ ຫຼືວ່າມີບັນຫາ ຫຼືມີຂໍ້ສົງໄສຄຳໃດ ມາຖາມອາຈານຕື່ມຕາມຫຼັງກໍໄດ້ເນາະ. ແລ້ວອາຈານຈະພະຍາຍາມໄປຊອກເອກະສານທີ່ໃໝ່ລ່າສຸດຕອນນີ້ແມ່ນຫຍັງ ຂ່າວກ່ຽວກັບກອງປະຊຸມຢູ່ລາວເຮົານີ້ເນາະ. ອາຈານຢາກໃຫ້ພວກນ້ອງຮຽນຫຼາຍໆໝວດ ຫຼາຍໆອັນເນື້ອໃນເລື່ອງການແປ ເພາະວ່າເຮົາເປັນນັກແປ ເຮົາບໍ່ສາມາດໄປເລືອກແຕ່ໝວດໃດໝວດໜຶ່ງໄດ້ເນາະ. ບາງເທື່ອອາດຈະມີເອກະສານກ່ຽວກັບການແພດ, ຄຳສັບກ່ຽວກັບກົດໝາຍ, ຄຳສັບກ່ຽວກັບອັນການຢາ, ຄຳສັບກ່ຽວກັບການສຶກສາມາ. ເຮົາກຳນົດບໍ່ໄດ້ວ່າເດືອນນີ້ຂ້ອຍຊິແປແຕ່ອັນນີ້, ປີໜ້າຂ້ອຍຊິເອົາແຕ່ອັນນີ້, ມັນເວົ້າບໍ່ໄດ້ເນາະ. ເຊັ່ນດຽວກັນ ໄປເຮັດວຽກກັບບໍລິສັດແປຄືກັນ, ໂອ້ ຂ້ອຍບໍ່ຢາກແປເອກະສານອັນນີ້ນະ, ຂ້ອຍຊິເອົາຕົວນັ້ນ, ມັນກໍເລືອກບໍ່ໄດ້, ມັນໜ້າທີ່ເຮົາ, ອາຊີບເຮົາ. ສະນັ້ນ ສິ່ງທີ່ເຮົາເຮັດໄດ້ກໍຄືຫຍັງ? ຮຽນເນາະ, ຮຽນຫຼາຍໆດ້ານໂລດ, ປັດຊະຍາກໍຮຽນ, ການເມືອງກໍຮຽນ, ກົດໝາຍກໍຮຽນ, ພະຍາຍາມຝຶກແປໄປເລື້ອຍໆ, ມັນຫາກຊິເກັ່ງຂຶ້ນດອກມື້ໃດມື້ໜຶ່ງເນາະ. ແລະ ທັງໝົດນີ້ຄືເນື້ອໃນ ແລະ ກໍປະສົບການທີ່ອາຈານມາເລົ່າສູ່ຟັງມື້ນີ້ເນາະ. ມີຫຍັງຢາກຖາມອາຈານເພີ່ມເຕີມບໍ່? ອັນນ່າ ທີ່ວ່າມື້ນັ້ນອາຈານຂໍເລີກກ່ອນ 15 ນາທີຫັ້ນນະ, ອາຈານຈະພະຍາຍາມໄປເພີ່ມໃຫ້ແຕ່ລະມື້ ແຕ່ລະມື້ເດີ, ເພີ່ມໃຫ້ແຕ່ລະມື້ເອົາເນາະ ເພື່ອໃຫ້ມັນມາທົດແທນຄືນ 15 ນາທີທີ່ອາຈານອະນຸຍາດອັນຂໍເລີກກ່ອນຫັ້ນເນາະ. ພວກນ້ອງວ່າຮຽນແບບນີ້ໂອເຄບໍ່ພວກນ້ອງ? ຫຼືວ່າມີຫຍັງຢາກສະເໜີນຳອາຈານເພີ່ມເຕີມບໍ່? ໂອເຄຢູ່ເນາະ? ໂດຍ. ເພາະອາຈານກໍພະຍາຍາມຢາກໃຫ້ພວກນ້ອງນີ້ໄດ້ຮັບປະໂຫຍດທີ່ສຸດໃນຄອສການແປຄັ້ງນີ້ເນາະ, 3 ລ້ານທີ່ຈ່າຍມາ ໃຫ້ມັນໄດ້ໄປເປັນ 4 ລ້ານ 5 ລ້ານ 6 ລ້ານເນາະ. ແຕ່ແນ່ນອນສິ່ງທີ່ພວກນ້ອງໄດ້ໄປນະ ອາດຈະບໍ່ແມ່ນຄວາມຮູ້ຕາຍໂຕເປັນໂປະໄປເລີຍກໍບໍ່ແມ່ນເນາະ, ອາດຈະໄດ້ປະສົບການ ແລະ ອາດຈະໄດ້ໄອເດຍໃໝ່ໆ ຈາກການສອນຂອງອາຈານ ຫຼືວ່າຈາກການອ່ານເອກະສານຂອງອາຈານເນາະ, ຫຼືພວກນ້ອງອາດຈະມີໄອເດຍໃໝ່ໆກ່ຽວກັບການແປກໍເປັນໄດ້ເນາະ. ອາຈານເຮັດໄດ້ກໍຄືພະຍາຍາມທີ່ສຸດເນາະ ເອົາສິ່ງທີ່ອາຈານຮູ້ຫັ້ນມາຖ່າຍທອດໃຫ້ພວກນ້ອງ ແລ້ວກໍຫວັງວ່າທຸກໆການຮຽນເນາະ ຈະເປັນປະໂຫຍດແກ່ພວກນ້ອງບໍ່ຫຼາຍກໍໜ້ອຍເນາະ. ແລະ ອາຈານຫວັງວ່າສິ່ງທີ່ອາຈານແປມານີ້ ອາດຈະບໍ່ໝົດ 100 ເປີເຊັນເນາະ, ອາດຈະແປໄດ້ຫຼາຍກວ່ານີ້ກໍມີ, ແຕ່ໃຫ້ພວກນ້ອງໄປສຶກສາເບິ່ງເນາະ. ມີຈັ່ງໃດເຮົາຄ່ອຍມາໂອ້ລົມສົນທະນາກັນຕາມຫຼັງກໍໄດ້ເນາະ. ເຈົ້າ. 那么好，今天的课就 OK。 到这了，拜拜。 好。 没什么问题。 那什么，OK，好，那我们周三再见，好吗？ 好的。 好。 OK，好的，拜拜，晚安，拜拜。 好，谢谢老师。 拜拜。再见，拜拜，拜拜。 拜拜。